ສອງ ໜ້າທີ່ຂອງຈິດ. ຖາມກ່ອນ ກ່ອນຈະໄປຕໍ່ ຖາມແມ່ອອກຜິວພັນນີ້ແຫຼະ. ແມ່ອອກຜິວພັນ ຈິດທີ່ເຮັດໜ້າທີ່ຫ້າຢ່າງມີຈັກດວງ? ຮະ? ຈິດທີ່ເຮັດໜ້າທີ່ຫ້າຢ່າງມີ ຄື? ຮະ? ຮະ? ອຸເບກຂາສັນຕິລະນະ ອຸເບກຂາສັນຕິລະນະ ອຸເບກຂາສັນຕິລະນະແມ່ນບໍ່? ອຸເບກຂາສັນຕິລະນະເຮັດໜ້າທີ່ຫ້າຢ່າງຄື ປະຕິສົນທິ ພະວັງ ແລະ ຈຸຕິ ສອງດວງນີ້ເດີ. ສັນຕິລະນະ ໂອ້ ສົມພໍ ຖາມເບິ່ງໜຶ່ງເດີ. ມາຕໍ່ເນາະ ນີ້ອຸເບກຂາສັນຕິລະນະສອງດວງ ແມ່ອອກຜິວພັນ ເຮັດໜ້າທີ່ຫ້າຢ່າງ ປະຕິສົນທິ ພະວັງ ແລະ ຈຸຕິ ສັນຕິລະນະ ແລະ ຕະທາລຳພະນະ. ຈິດເຮັດໜ້າທີ່ສີ່ຢ່າງມີຈັກດວງ? ມີແປດດວງ ຄື ມະຫາວິບາກ ເຮັດໜ້າທີ່ຫຍັງແດ່? ປະຕິສົນທິ ພະວັງ ຈຸຕິ ແລະ ຕະທາລຳພະນະ ແລະ ຕະທາລຳພະນະ. ອ້າວ ຈິດເຮັດໜ້າທີ່ສາມຢ່າງມີຈັກດວງ? ມີເກົ້າດວງ ຄື ມະຫະຄະຕະວິບາກ ຄືຮູປາວະຈອນວິບາກຫ້າ ອະຮູປາວະຈອນວິບາກສີ່ ເຮັດໜ້າທີ່ຫຍັງແດ່? ປະຕິສົນທິ ພະວັງ ແລະ ຈຸຕິ ໃນຫຍັງ? ໃນພົມມະໂລກຊັ້ນນັ້ນໆ ໃນພົມມະໂລກຊັ້ນນັ້ນໆ. ຈິດເຮັດໜ້າທີ່ສອງຢ່າງມີຈັກດວງ? ມີສອງດວງ ຄືດວງໃດແດ່? ມະໂນທະວາລາວັດຊະນະ ແລະ ສັນຕິລະນະ. ມະໂນມະຫຍັງນີ້ແຫຼະ. ມະໂນທະວາລາວັດຊະນະເຮັດໜ້າທີ່ສອງຢ່າງຄືຫຍັງ? ອາວັດຊະນະ ແລະ ໂວດທັບພະນະ. ສ່ວນສັນຕິລະນະ ເຂົາເອີ້ນວ່າສຸຂະສັນຕິລະນະໂຕນີ້ ຫຼື ໂສມະນັດສັນຕິລະນະນັ້ນແຫຼະ ເຮັດໜ້າທີ່ສອງຢ່າງຄື ສັນຕິລະນະ ແລະ ຕະທາລຳພະນະ. ສັນຕິລະນະ ແລະ ຕະທາລຳພະນະ. ຈິດເຮັດໜ້າທີ່ຢ່າງດຽວມີຈັກດວງ? ແມ່ນບໍ່? ມາເບິ່ງນີ້ ຈິດເຮັດໜ້າທີ່ດຽວນີ້ນະ ອະກຸສົນ 12 ທະວິປັນຈະວິນຍານ 10 ປັນຈະທະວາລາວັດຊະນະ ໜຶ່ງ ຫະສິຕຸປະທະ ໜຶ່ງ 12 12 ບວກ 12 ເປັນ 24 ບວກສັນຕິລະນະອີກ ບວກສັນຕິລະນະອີກສອງ ເປັນ 26 26 ແລ້ວເດ້ເນາະ. ມະຫາກຸສົນແປດ ມະຫາກິລິຍາແປດ ອີກ 16 ອັບປະນາຊະວະນະອີກ 20 ເປັນເທົ່າໃດ? ຫົກ 38 ຈື່ຫຍັງ? ຈື່ໜຶ່ງ ເປັນເທົ່າໃດ? 68 ແມ່ນຫຍັງວະ? ຈິດເຮັດໜ້າທີ່ຢ່າງດຽວ ຄືເຮັດໜ້າທີ່ຊະວະນະມີ 55 ຈິດເຮັດທັດສະນະກິດຢ່າງດຽວມີສອງ ເຮັດສະວະນະກິດຢ່າງດຽວມີສອງ ເຮັດຄາຍະນະກິດຢ່າງດຽວມີສອງ ເຮັດສາຍະນະກິດຢ່າງດຽວມີສອງ ເຮັດພູຊະນະກິດມີສອງ ເຮັດສຳປະຕິຊະນະກິດມີສອງ ເຮັດອາວັດຊະນະຢ່າງດຽວມີໜຶ່ງ ຄືປັນຈະທະວາລາວັດຊະນະເນາະ. ເອົານຳເດີ ຈິດເຮັດໜ້າທີ່ຢ່າງດຽວ ອະກຸສົນກ່ອນເດີ ອະກຸສົນ 12 ເຮັດໜ້າທີ່ຊະວະນະຢ່າງດຽວ ເທົ່າໃດແລ້ວນີ້? ຊະວະນະຄືແລ່ນໄປໃນອາລົມເນາະ. ຈັກຂຸວິນຍານສອງ ເຮັດໜ້າທີ່ຢ່າງດຽວ ຄືໜ້າທີ່ເຫັນ. ທັດສະນະ. ໂສຕະວິນຍານເຮັດໜ້າທີ່ຢ່າງດຽວຄືຟັງ ສະວະນະ. ຄານະວິນຍານເຮັດໜ້າທີ່ຢ່າງດຽວຄື ຄາຍະນະ ຄືດົມກິ່ນ. ຊິວຫາວິນຍານສອງດວງເຮັດໜ້າທີ່ຊິມລົດຊາດ ເອີ້ນວ່າສາຍະນະ. ກາຍະວິນຍານເຮັດໜ້າທີ່ໂຜດຊະນະ ຄືກະທົບໂຜດທັບພາລົມ. ສຳປະຕິຊະນະສອງເຮັດໜ້າທີ່ສຳປະຕິຊະນະ ຮັບອາລົມຕໍ່. ປັນຈະທະວາຣາວັດຊະນະເຮັດໜ້າທີ່ຢ່າງດຽວຄືອາວັດຊະນະທາງປັນຈະທະວານ. ຫະສິຕຸປາທະເຮັດໜ້າທີ່ຢ່າງດຽວຄືສະວະນະ. ນັບເບິ່ງດູໄດ້ເທົ່າໃດແລ້ວນີ້? 14 ບວກ 12 ເປັນ 26 ແລ້ວ. ເບິ່ງຕໍ່ໄດ໋. ມະຫາກຸສົນເຮັດໜ້າທີ່ຢ່າງດຽວຄືສະວະນະ. ມະຫາກິລິຍາເຮັດໜ້າທີ່ຢ່າງດຽວຄືສະວະນະ. ເປັນເທົ່າໃດນີ້? 16 ແລ້ວເດີ. ເອົາເບິ່ງມະຫັກຄະຕະບາດນີ້. ມະຫັກຄະຕະສະວະນະຄື ຮູປາວະຈອນກຸສົນ ອະຮູປາວະຈອນກຸສົນ ຮູປາວະຈອນກິລິຍາ ອະຮູປາວະຈອນກິລິຍາ 18 ອັນນີ້ກໍໄດ້ ຈົດເລີຍເດີ. ແລະໂລກຸດຕະລະອີກແປດ 18 ບວກແປດເປັນ 26 ມາ. ຫົກສາມສິບ ແປດຈື່ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ເປັນ ຄົບບໍ່ 68? ເພິ່ນຢາກຊື້ ຢາກຊື້ໃຫ້ເຮົາຮູ້ວ່າໜ້າທີ່ເວລາທີ່ຈິດເຮົາເປັນບຸນເປັນບາບມັນດວງໃດ. ສະວະນະນີ້ຄືການເສບອາລົມເນາະ. ຕອນສົມມຸດແມ່ໝອນຊິເຂົ້າຊານ ແມ່ໝອນກໍຕ້ອງຮູ້ວ່າຊານະຈິດມັນເປັນແບບໃດ ດວງໃດເຮັດໜ້າທີ່ຊານນັ້ນນະ. ນີ້ແຫຼະນີ້ ສົມມຸດວ່າຊານຊະ ເອົາ ສະວະນະນີ້ ຄັນຂອງປຸຖຸຊົນ ຂອງພະສິກຂະ ມັນເປັນໂຕນີ້ເຮັດໜ້າທີ່ຕອນເຂົ້າຊານຫັ້ນນະ. ຢູ່ໃນຊານມີໂຕນີ້ ບໍ່ມີຢ່າງອື່ນແນ່ນອນ. ຄັນຂອງພະອະລະຫັນມັນກໍຕ້ອງໂຕນີ້ ຕອນເຂົ້າຊານ. ຕອນເຂົ້າຊານມັນເຮັດຫຍັງ? ມັນເສບອາລົມ ມັນແລ່ນໄປໃນອາລົມ. ຕອນທີ່ບັນລຸມັກຜົນນິບພານກໍໂຕນີ້ແຫຼະ ບໍ່ແມ່ນໂຕອື່ນ. ຕອນທີ່ຮູ້ແຈ້ງນິບພານຕ້ອງມີແປດດວງນີ້ເທົ່ານັ້ນ ຮູ້ແຈ້ງນິບພານແບບນີ້ ມີນິບພານເປັນອາລົມ. ອັນນັ້ນເອີ້ນວ່າເສບອາລົມໃນນິບ ເສບອາລົມຄືນິບພານນະ. ເຊັ່ນດຽວກັນ ຄັນເປັນໂລກິຍະບາດນີ້ ຄັນຕອນທີ່ໃຈເປັນກຸສົນຫັ້ນນະ ກໍນີ້ແຫຼະ ມາເຮັດໜ້າທີ່ສະວະນະ ເສບອາລົມ ແລ່ນໄປໃນອາລົມ ບໍ່ວ່າຈະເປັນທານ ເປັນສິນ ເປັນພາວະນາເບື້ອງຕົ້ນ ອີ່ຫຍັງຕ່າງໆ. ຄັນຂອງພະອະລະຫັນກໍເປັນໂຕນີ້. ຄັນເຂົາເຮັດ ເຂົາຖາມວ່າ ຕອນນີ້ຈິດຂອງພະອະລະຫັນດວງໃດລະທີ່ມັນເກີດຂຶ້ນນະ? ຕອນພຸດທະເຈົ້າສະແດງທຳ ຕອນພະອະລະຫັນສະແດງທຳດວງໃດ? ມັນຕ້ອງຮູ້ເດ້. ຄັນພະອະລະຫັນກໍຕ້ອງເປັນແນວນີ້ແຫຼະ ມະຫາກິລິຍາ. ຄັນປຸຖຸຊົນພະເສກຂະກໍຕ້ອງໂຕນີ້ ຕ້ອງເປັນແບບນັ້ນເນາະ. ຟັງທັນບໍ່? ອື່ນບໍ່ເນຍ? ຕອນທີ່ມັນໂກດ ມັນໂລບ ມັນຫຼົງ ມັນກໍເປັນແລ່ນໄປໃນອາລົມຄືກັນ. ຄັນເຮົາບໍ່ນັບກໍໄດ້ ບໍ່ຢາກນັບກໍບໍ່ເປັນຫຍັງ ແຕ່ໃຫ້ຮູ້ວ່າທັງໝົດຫັ້ນແມ່ນແນວນັ້ນ. ເພິ່ນຢາກໃຫ້ຮູ້ວ່າເວລາທີ່ໄປອ່ານພະສູດມານີ້ ຈິດດວງສະວະນະຈິດເທົ່ານີ້ເປັນໄປ. ເພິ່ນບໍ່ໄດ້ບອກເຮົາເລີຍເດ້ ເວລາເຮົາໄປອ່ານພະໄຕປິດົກນີ້ ສະວະນະຈິດ ກາມາວະຈອນສະວະນະເປັນໄປ. ເຮົາຕ້ອງຮູ້ວ່າອັນໃດເປັນກາມາວະຈອນສະວະນະ ມີຈັກດວງກາມາວະຈອນນີ້ນະ ທີ່ເຮັດໜ້າທີ່ສະວະນະນີ້ນະ. ເວລາເພິ່ນໄປອະທິບາຍນີ້ ເພິ່ນບອກເໝືອນເຮົາເຂົ້າໃຈແລ້ວນີ້ເດ້ ໃນການອະທິບາຍພະສູດຂອງເພິ່ນນະ. ຄັນຊັ້ນເຮົາໄປອ່ານເຮົາງົງເລີຍ ກາມາວະຈອນສະວະນະ ປະຕິສົນທິຈິດຍ່ອມເກີດ ປະຕິສົນທິຈິດທັງຫຼາຍ ບາງເທື່ອເຂົາວ່າພະວັງຄະຈິດ 19 ຄັນພວກເຮົາບໍ່ຮູ້ເລີຍວ່າ 19 ດວງນັ້ນແມ່ນຫຍັງ ເຮົາຈະບໍ່ເຂົ້າໃຈເພິ່ນວ່າເພິ່ນສື່ເຖິງອີ່ຫຍັງ. ເວລາເພິ່ນໄປເວົ້າໃນພະໄຕປິດົກ ຕອນອະທິບາຍນີ້ ມີກຸ່ມໜຶ່ງທີ່ເຂົາເຈົ້າໄປສຶກສາພຸດທະພົດ ແລ້ວເຂົາເຈົ້າບໍ່ເອົາຄຳອະທິບາຍ ຍ້ອນວ່າເຂົາບໍ່ເຂົ້າໃຈໂຕນີ້. ເວລາເພິ່ນອະທິບາຍສະພາວະອະພິທຳນີ້ບໍ່ເຂົ້າໃຈເດ້. ໂວດທັບພະນະຈິດຍ່ອມເກີດຂຶ້ນ ຕັດກະແສຂອງພະວັງ ແມ່ນຫຍັງໂວດທັບພະນະຈິດ? ໂຜດທຳພັນທະຈິດຍ່ອມເກີດຂຶ້ນຕັດກະແສຂອງພະວັງ. ຄັນເຮົາບໍ່ເຂົ້າໃຈຕົວນີ້ ອັນຕົວໃດວ່າເຮັດໜ້າທີ່ໂຜດທຳພັນທະ? ອໍ ມະໂນທະວາລະວະຊະຈິດດວງນີ້. ຕອນເຮັດໃດແມ່ນເຮັດໜ້າທີ່ໂຜດທຳພັນທະ? ຕອນຢູ່ປັນຈະທະວາລາວະຊະນະພຸ້ນ. ແຕ່ວ່າເພິ່ນເອີ້ນມັນໂຜດທຳພັນທະກໍຈິງ ແຕ່ມັນຕ້ອງເຮັດໜ້າທີ່ອາວະຊະນະ ໃນການຕັດກະແສພະວັງໃນມະໂນທະວານ. ບໍ່ລະແມ່ນເຂົ້າໃຈຍາກ ເວລາໄປອ່ານພະສູດນະ. ຟັງທັນບໍ່ບຸນີ້ນະ? ແມ່ນຫຍັງໃຫ້ພວກຂ້ານ້ອຍມານັບຢູ່ນີ້ນີ້? ຄັນບໍ່ນັບບໍ່ຈື່ ເພາະຈິດບາງດວງນີ້ເຮັດໜ້າທີ່ຫຼາຍຢ່າງ. ບາງເທື່ອນີ້ເພິ່ນບໍ່ເອີ້ນແບບນີ້ເລີຍເດ້ ແມ່ອອກສີໄວ ຕອນເພິ່ນໄປອະທິບາຍ ເພິ່ນບໍ່ເອີ້ນວ່າມະຫາກຸສົນຈິດ, ມະຫາວິບາກຈິດ, ມະຫາກິລິຍາຈິດ, ເອີ້ນແຕ່ວ່າຕະຖາລຳພັນນະຈິດ. ແມ່ນອີ່ຫຍັງລະຕະຖາລຳພັນນະຈິດບາດນີ້? ຄັນເຮົາຮູ້ ໂອ້ ຕະຖາລຳພັນນະຈິດ 11 ແນ່ເດ້ ແມ່ນບໍ່? 11 ມາໃຊ້ແລ້ວເດ້ບາດນີ້ເດ້. 11 ນີ້ເຮັດໜ້າທີ່ຕະຖາລຳພັນນະຈິດ. ແຕ່ຢ່າລືມວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາຄືເກົ່າຫັ້ນແຫຼະ ອີ່ຫຍັງກໍໄດ້ ສຸດທ້າຍ. ສົມມຸດເພິ່ນວ່າ ເພິ່ນເອົານີ້ໃຫ້ເຮົາເບິ່ງ ເພິ່ນບອກວ່າ ສະວະນະເຈັດຂະນະ ເປັນກຳສາມຢ່າງ ເພິ່ນອະທິບາຍ. ກຳສາມຢ່າງຄືຫຍັງລະ? ທິດຖະທຳມະເວທະນີຍະກຳ. ທິດຖະທຳມະ ເພິ່ນເວົ້າສະວະນະກ່ອນເດີນີ້ເດີ. ເພິ່ນບອກວ່າສະວະນະເປັນກຳສາມຢ່າງ. ກຳສາມຢ່າງຄືຫຍັງ? ທິດຖະທຳ ອຸປະປັດຊະ ອະປະລາປະລະ. ຄັນເພິ່ນອະທິບາຍໃຫ້ເຮົາແບບນີ້ຫັ້ນນະ ເຮົາຕ້ອງຮູ້ແຫຼະ ອັນນີ້ມັນມີຫຍັງເດ ອັນນີ້. ແຕ່ຄວາມຈິງແລ້ວສະວະນະມັນບໍ່ແມ່ນໜ້ອຍເດ້ ມັນ 55 ພຸ້ນແມ່ນບໍ່? ແຕ່ມັນຊິເປັນກຳໄດ້ຈັ່ງໃດ ໃນເມື່ອກິລິຍາກໍບໍ່ແມ່ນກຳ ແມ່ນບໍ່? ເມື່ອກິລິຍາບໍ່ແມ່ນກຳ ເພາະກິລິຍາມັນບໍ່ແມ່ນກຳແລ້ວ ແມ່ນບໍ່? ເຮົາກໍຮູ້ລະ ໂອ້ ມະຫາກິລິຍາບໍ່ແມ່ນກຳ ມະຫະຄະຕະກິລິຍາບໍ່ແມ່ນກຳ ຫະທິຕຸປະທະບໍ່ແມ່ນກຳ ຕັດອອກໄປໄດ້ແລ້ວ. ແລະ ກຳທີ່ເພິ່ນຈະບອກໝາຍເຖິງສົ່ງຜົນໄປໃນພົບໜ້າໄດ້ ສົ່ງຜົນໃນພົບນີ້ໄດ້ນີ້ນະ ມັນຕ້ອງຕັດໂລກຸດຕະລະອອກພ້ອມ. ສະວະນະທີ່ເປັນໂລກຸດຕະລະຕັດອອກ ສະວະນະທີ່ເປັນມະຫະຄະຕະຕັດ ຂໍອະໄພ ສະວະນະທີ່ເປັນມະຫະຄະຕະຕັດອອກ ເພາະຕົວນີ້ຕ້ອງເປັນກາມາວະຈອນສະວະນະເທົ່ານັ້ນ ແລະ ກາມາວະຈອນສະວະນະກໍຕ້ອງເປັນປະເພດກຸສົນ ແລະ ອະກຸສົນເທົ່ານັ້ນພ້ອມ. ເຮົາຈຶ່ງຮູ້ ໂອ້ ສະວະນະນີ້ມີອະກຸສົນ 12 ມີມະຫາກຸສົນ 8 ລວມເປັນຈັກຢ່າງນີ້? 20 ຢ່າງນີ້ ເອີ້ນວ່າກຳໃນສາມຢ່າງນີ້ ແຕ່ອັນອື່ນບໍ່ແມ່ນ ບໍ່ແມ່ນເດ້. ບໍ່ຈຳແນກແບບນີ້ບໍ່ໄດ້. ເວລາເຂົ້າຊານ ມັນບໍ່ມີເຈັດຂະນະນີ້ເດ້ ເວລາເຂົ້າຊານນີ້. ແຕ່ວ່າຊານນີ້ເປັນປັດໄຈໃຫ້ເປັນອຸປະປັດຊະ ເກີດໃນພົບໜ້າໄດ້ບໍ່? ໄດ້ ພິເສດພ້ອມ. ເປັນໃດແມ່ອຶ່ງ? ເຈັບຫົວກວ່າເກົ່າບໍ່? ຄັນເຮົາບໍ່ຈື່ຕົວເລກກໍບໍ່ເປັນຫຍັງ, ແຕ່ເວລາເຮົາໄປອ່ານພະໄຕປິດົກມາ ເວລາເພິ່ນອະທິບາຍ ເຮົາກໍອາດຈະຕ້ອງນຶກເດ້ບັດນີ້ ມັນຕົວໃດນຳ. ໂອ້ ນີ້ໆໆ ແມ່ໝໍນີ້ລາວສະຫຼາດເດ້ນີ້. ຂ້ານ້ອຍເຄີຍຮຽນແຕ່ກຳສອງ ອາຈານມາສອນຂ້ານ້ອຍກຳສາມອີກແລ້ວ ເພິ່ນວ່າ. ກໍມີສາມຢ່າງ. ຈະບຸນ ແລະ ບາບກໍຕາມ ແມ່ໝອນ ໃຫ້ຜົນໃນຊາດນີ້ກໍມີ. ບຸນ ຫຼື ບາບກໍຕາມ ໃຫ້ຜົນໃນຊາດໜ້າກໍມີ. ບຸນ ຫຼື ບາບກໍຕາມ ໃຫ້ຜົນໃນພົບຖັດໆໄປກໍມີ. ເພິ່ນເວົ້າເລື່ອງຂອງການສະເຫວີຍຜົນຂອງມັນ ເລີຍເອີ້ນວ່າກຳສາມ. ບໍ່ແມ່ນແຕ່ກຳສາມແມ່ໝອນ ກຳສີ່ກໍມີ. ເອົາບໍ່ລະກຳສີ່ອະ? ຮະ? ກຳດຳມີວິບາກດຳ, ກຳຂາວມີວິບາກຂາວ, ກຳບໍ່ດຳບໍ່ຂາວມີວິບາກບໍ່ດຳ, ກຳທັງດຳທັງຂາວມີວິບາກທັງດຳທັງຂາວ, ກຳບໍ່ດຳບໍ່ຂາວມີວິບາກບໍ່ດຳບໍ່ຂາວ ເປັນໄປເພື່ອຄວາມສິ້ນກຳ. ຈົບ. ສີ່ກຳ ເອົາກຳຫ້າບໍ່ລະບັດນີ້ ຮະ? ກະອະກຸສົນກຳ ມະຫາກຸສົນກຳ ຮູປາວະຈອນກຳ ອະຮູປາວະຈອນກຳ ໂລກຸດຕະລະກຳ. ຄັນຊິໄລ່ໄປກໍໄດ້ເທົ່າໃດກໍໄດ້ນະ. ເອົາບໍ່ລະກຳ 108 ອະ? ຢ່າເຖາະ ຊິເຈັບຫົວ. ເວົ້າໃນແຕ່ມຸມມອງໃດ ມັນກໍນຳຕົວນັ້ນໄປ. ແມ່ນ ເຮົາສາມາດຂະຫຍາຍໄປໄດ້ ເຮົາຮູ້ ຂໍແຄ່ເຮົາຮູ້ສະພາວະຂອງມັນໄດ້ແລ້ວຫັ້ນນະ. ຈັກໜ້ອຍຄັນເຮົາບໍ່ຮູ້ໄປນີ້ ເຮົາຈະສັບສົນເດ້ ອັນໃດເຮັດໜ້າທີ່ອັນໃດ. ບາງເທື່ອເວົ້າຕອນເຫັນເໝືອນກັບຕອນຟັງ ເວົ້າຕອນຟັງເໝືອນກັບຕອນເຫັນນີ້ແຫຼະ ຄັນເຮົາບໍ່ສາມາດຈື່ມັນໄດ້ຫັ້ນນະ. ເຈົ້າໄດ້ຍິນບໍ່ ນິງ ຕອນນີ້ ອາຈານເວົ້າເລື່ອງຫຍັງ? ເຈົ້າໄດ້ຍິນອາຈານເວົ້າເລື່ອງຫຍັງ? ນີ້ ຄັນເວົ້າແບບນີ້ຜິດສະພາວະ. ຄັນໄດ້ຍິນນີ້ຕ້ອງບໍ່ຮູ້ ຄັນຕອນໄດ້ຍິນຫັ້ນນະ. ນີ້ແມ່ອອກສີໄວລາວກໍຍັງວ່າ ຕອນຍິນມັນບໍ່ຮູ້ນະ ດຽວນີ້ມັນຮູ້ຕອນມັນເຊົາໄດ້ຍິນແລ້ວພຸ້ນນະ. ຄັນຖາມແບບຂີ້ສໍ້ນິດໜຶ່ງເດ້ ອະພິທຳຕ້ອງຂີ້ສໍ້ນິດໜຶ່ງ ສະພາວະຂອງມັນຫັ້ນນະ. ຕອນໄປພິຈາລະນາຮູ້ແລ້ວ ມັນບໍ່ໄດ້ຍິນແລ້ວ ມັນເປັນມະໂນວິນຍານ ມັນພິຈາລະນາໄຕ່ສວນແລ້ວ. ແລະມະໂນວິນຍານນັ້ນແມ່ນຫຍັງລະນະ? ຊະວະນະພຸ້ນນະ ຊະວະນະພຸ້ນ. ຊະວະນະນັ້ນກໍຕ້ອງເປັນຊະວະນະທີ່ເປັນໄປກັບຫຍັງ? ຄັນເປັນໄປກັບກຸສົນກໍກຸສົນຊະວະນະ. ຈຸດປະສົງຕົວນີ້ ຂ້າພະເຈົ້າຢາກໃຫ້ເຫັນວ່າ ມັນກໍເປັນໄລຍະ ໄລຍະທີ່ຢາກເຫັນ ໃຫ້ເຫັນຄວາມດັບຂອງແຕ່ລະໄລຍະ ແມ່ນ ໄລຍະ ໄລຍະທີ່ວ່າມັນບໍ່ທ່ຽງນະ. ມັນບໍ່ແມ່ນເປັນພືດຄືເຮົາເຂົ້າໃຈ. ເພິ່ນຢາກໃຫ້ຮູ້ວ່າຕອນໜຶ່ງນີ້ກໍມີຈິດປະເພດໜຶ່ງ ປະເພດໜຶ່ງ ແຕ່ທຸກປະເພດຕ້ອງເກີດດັບ ເກີດດັບ ເກີດດັບ ເກີດດັບໄປແບບນີ້. ເພິ່ນຢາກໃຫ້ເຫັນລາຍລະອຽດຂອງເກີດດັບ ເພິ່ນຢາກໃຫ້ເຫັນ ແມ່ນ ມັນບໍ່ທ່ຽງ ມັນບໍ່ທ່ຽງ ມັນເປັນທຸກເປັນອະນັດຕາ. ຖ້າເຮົາໄປມົວໂຟກັສແຕ່ຕົວເລກ ລາຍລະອຽດຂອງອັນທີ່ເອົາມາໃຊ້ ມັນຊິຫາຍໄປ ຈຸດປະສົງຕົວສຳຄັນ ມັນຊິຫາຍໄປ. ໄດ້ ອັນເພິ່ນຢາກໃຫ້ເຫັນຕົວບໍ່ທ່ຽງວ່າມັນເກີດດັບໄລຍະນີ້ ມັນມາຕໍ່ໄລຍະນີ້ ໄລຍະນີ້ ມັນຈຶ່ງເອົາໄປໃຊ້. ອັນນັ້ນ ຄວາມຈິງແລ້ວນີ້ເພິ່ນໄຈ້ແຍກໃຫ້ເຮົາ ເພິ່ນເປັນແບບນີ້ ແຕ່ເວລາເຮົາຈະໄປລົມກັນຕໍ່ ຄັນເຮົາບໍ່ຈື່ນີ້ ເຮົາບໍ່ສາມາດລົມກັນໃຫ້ເຂົ້າໃຈກັນໄດ້ ແບບນີ້ເດ້ ເດີແມ່ໝອນ. ຈັ່ງໃດແມ່ໝອນຈະເວົ້າ ເມື່ອກີ້ນີ້ເວົ້າຫຍັງກັນເມື່ອກີ້ນີ້ນະ? ກຳສາດ ແມ່ໝອນກໍແມ່ໝອນບໍ່ເຂົ້າໃຈລາຍລະອຽດວ່າມັນເກີດດັບ ແມ່ໝອນບໍ່ໄດ້ຊິມລົດມັນ ແມ່ໝອນຊິໄປເວົ້າໃຫ້ຄົນອື່ນຟັງ ມັນຊິອອກຈາກພາວະ ສະພາວະທາງໃນຊິບໍ່ອາຈານ? ຖ້າແມ່ໝອນບໍ່ໄດ້ຊິມລົດຕົວນັ້ນເຂົ້າໃຈກ່ອນ. ຄວາມຈິງແລ້ວມັນມີສອງແບບ ອະທິບາຍໂດຍໄນຍະຂອງປະລິຍັດ ໄນຍະຂອງປະລິຍັດກໍຢ່າງໜຶ່ງ ແຕ່ຄັນເຂົ້າໃຈສະພາວະມັນພ້ອມລະ ແນ່ນອນມັນກໍດີ. ໄອ້ປະລິຍັດກໍໝາຍເຖິງຄວາມຈື່ຈຳໃນສິ່ງນັ້ນໆເນາະ ອະທິບາຍຄວາມຈື່ຈຳກັນໜ້ອຍໜຶ່ງ. ແຕ່ຄັນຢາກເຫັນ ໃຫ້ເຫັນສະພາວະຂອງມັນນະ ຈຸດປະສົງຂອງພະພຸດທະເຈົ້າຄືສະແດງລະອຽດແທ້ ກໍຄືຢາກໃຫ້ເຫັນນີ້ແຫຼະ ວ່າມັນບໍ່ເປັນພືດຄືເຮົາເຂົ້າໃຈເດີ. ດຽວນີ້ເຮົາເຫັນເປັນພືດ ແລ້ວເຫັນເປັນຕົວຕົນບຸກຄົນເຮົາເຂົ້າໄປເບິດຊີ້ນະ. ເຖິງເຮົາບໍ່ຈື່ຕົວເລກກໍຢ່າຕອນນີ້ນະ ແຕ່ໃຫ້ເຮົາເຂົ້າໃຈວ່ານີ້ ມັນບໍ່ແມ່ນເຮົາຈັກຢ່າງເລີຍ. ແຄ່ເຮົາເວົ້າອອກໄປຄຳໜຶ່ງ ຈິດທີ່ມັນເກີດຂຶ້ນນີ້ນະ ມັນເປັນແສນໆໂກດຂະນະແລ້ວ ກ່ອນເຮົາຊິເວົ້າອອກໄປນີ້ ເກີດດັບ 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 ມັນເລີຍບໍ່ເຫັນ ສະແດງຄວາມບໍ່ທ່ຽງຂອງມັນຂະໜາດເລີຍ. ສະແດງຄວາມເປັນອະນັດຕາທີ່ເຮົາບໍ່ສາມາດບັງຄັບມັນໄດ້ຂະໜາດເລີຍ. ແຕ່ໃນໄລຍະທີ່ເຮົາຈະຕ້ອງເອົາໄປລົມໝູ່ ເພື່ອຈະຊີ້ແຈງຫັ້ນນະ ອັນນັ້ນຕ້ອງໄດ້ຈື່ໂຕນີ້. ເອົາທັງສອງເດີ ເອົາທັງສອງ. ບໍ່ຈື່ກໍວ່າມັນບໍ່ທ່ຽງ ບໍ່ຈື່ກໍໃຫ້ມັນບໍ່ທ່ຽງນຳເດ້. ອ້າວ ຄັນຈື່ກໍດີ ໄປລົມກັບອາຈານສຸຈິນບໍ່ໄດ້ເດ້ ຄັນບໍ່ຈື່ນີ້ ລາວຕອກໂລດເດ້. ເປັນຍັງໄງຄະ? ຕອນນີ້ມີສະຕິໄໝຄະ? ຈິດດວງໄຫນຄະ ເກີດຂຶ້ນຄະ? ກີ່ດວງຄະ? ລາວເວົ້າໄປຊີ້ໂລດເດ້ ເຈົ້າຈື່ບໍ່ໄດ້ອະ? ໂອ້ ຂາອຶ້ງ ເຮົາຕອບລາວບໍ່ໄດ້ເລີຍເຮົາ ຈົບເລີຍ. ຈິດດວງໃດກຳລັງເກີດຂຶ້ນໃນປັດຈຸບັນ? ຈິດດວງໃດ ປະເພດໃດນີ້ ເຈົ້າກຳລັງເວົ້າດ້ວຍຈິດປະເພດໃດ? ມີດວງໃດແດ່ທີ່ສາມາດເກີດຂຶ້ນ ເຮົາກໍຕ້ອງຄິດ ມັນເປັນດວງນັ້ນດວງນັ້ນໄປເລີຍ. ແມ່ນ ແຕ່ວ່າລາວຢາກຈີ້ເຮົາໃຫ້ເຮົາຄາລາວ ລາວຈັ່ງຄ່ອຍຄຸມເຮົາໄດ້. ອັນນີ້ເປັນຈິດຕະສາດປະເພດໜຶ່ງເດ້. ຜູ້ໃດຊິໄປໂຕ້ວາທະກັບລາວນີ້ ຄິດວ່າລາວເວົ້າບໍ່ຖືກ ຊິໄປໂຕ້ລາວ ລາວຈີ້ຈຶບໂລດ ຢຸດ. ຄັນຜູ້ໃດບໍ່ເກັ່ງອະພິທຳເດ້ ສູ້ລາວບໍ່ໄດ້. ບໍ່ ບາງເທື່ອລາວຮູ້ວ່າອາຈານອາດຈະເຂົ້າໃຈຜິດ ເພາະວ່າລູກສິດຂອງເພິ່ນນີ້ນະ ເຄີຍມາເວົ້າຫຼາຍເລື່ອງຫັ້ນນະ ສວດອະພິທຳເປັນບາບ ຖວາຍເງິນພະເປັນບາບ ຊີ້ນະ. ຄັນຕາມສະພາວະຂອງອະພິທຳຫັ້ນນະ ມັນບໍ່ໄດ້. ຄັນຕາມສະພາວະຂອງອະພິທຳໃດ ມັນຊິເປັນບາບ ໃນໃຈຂ້ອຍກໍເປັນກຸສົນ ຢາກຈະໃຫ້ນີ້ນະ ດຽວນີ້. ຂ້ອຍຮູ້ຢູ່ ໂອ້ຍ ກໍຢ່າແຫຼະ ຄຳສອນກໍຢ່າແຫຼະ ຂ້ອຍຢາກໃຫ້ ເລື່ອງຂອງເພິ່ນແຫຼະ. ອັນນີ້ບໍ່ເອື້ອເຟື້ອ ໃຫ້ອະກຸສົນມັນເກີດຂຶ້ນ ໂທສະອ່ອນໆມັນເກີດຂຶ້ນ ໂຕນີ້ແມ່ນ ໂຕນັ້ນນະ. ແຕ່ຜູ້ທີ່ເຂົາບໍ່ໄດ້ຮູ້ອີ່ຫຍັງເລີຍກ່ຽວກັບໄປເຮັດ ເຂົາເຮັດດ້ວຍໃຈທີ່ມັນເປັນກຸສົນ ເປັນເຈດຕະນາດີຂອງເຂົາ ສົມມຸດຊີ້ນະ. ອັນນັ້ນຈະບອກວ່າເປັນບາບກໍບໍ່ໄດ້. ໄປສວດອະພິທຳ ຟັງອະພິທຳເປັນບາບ ກຸສະລາທຳມາ ອະກຸສະລາທຳມາຫັ້ນນະ ເພິ່ນວ່າ ສວດງານສົບມັນເປັນບາບ. ພະອາຈານ ມາຂໍຖາມແດ່ ຄັນວ່າເວົ້າເປັນຈິດຢ່າງດຽວເນາະ ມັນຕ້ອງອົງປະກອບຫຼາຍ. ເຊັ່ນ ຄູບາວ່າ ວິໄນນີ້ຫ້າມພະຮັກເງິນຮັກທອງໄປແຈກຂອງຊາວບ້ານ ເອົາ ເພິ່ນກໍຕັ້ງຈິດວ່າເພິ່ນເປັນເມດຕາ ເພິ່ນກໍໄປແຈກໄປນັ້ນເດ້. ອັນນັ້ນບໍ່ໄດ້ໝາຍຄວາມວ່າຜິດອີ່ຫຍັງເດ້ ແມ່ສີໄວ. ຄັນເວົ້າເລື່ອງຂອງສະພາວະທຳ ມັນກໍເປັນກຸສົນ. ເວລາເຮົາເວົ້ານີ້ຕ້ອງເວົ້າແບບນີ້ວ່າ ປະລະມັດກັບບັນຍັດຕ້ອງແຍກອອກຈາກກັນເດ້. ປະລະມັດກັບບັນຍັດ ເຂົ້າໃຈຄຳວ່າບັນຍັດບໍ່? ວິໄນນີ້ເປັນບັນຍັດ ເປັນບັນຍັດເທົ່ານັ້ນເດ້ເນາະ. ຄືອາດຕະມາຮັບໄດ້ບໍ່? ໄດ້. ແຕ່ວ່າອາດຕະມາບໍ່ເອື້ອເຟື້ອຕໍ່ຄຳສອນ ໃຈອາດຕະມາເປັນອະກຸສົນ. ຮັບມາປຶບ ເອົ້າ ແມ່ເພັງເອົາໄປເດີ 10 ລ້ານ ເອົາໄປເຮັດນັ້ນເດີ. ອັນນີ້ເປັນເຈດຕະນາທີ່ເປັນກຸສົນເດ້ ແຕ່ລ່ວງລະເມີດພະບັນຍັດບໍ່? ລ່ວງລະເມີດ. ຈິດຄິດລ່ວງລະເມີດພະບັນຍັດເປັນອະກຸສົນ ແຕ່ມາເກີດມາຈາກເຈດຕະນາກ່ອນກໍມີ. ຢ່າງເຊັ່ນ ອາດຕະມາ ໂອ້ ຢາກບູຊາພະພຸດທະເຈົ້າ ແຕ່ອາດຕະມາເປັນບຸນຫຼືເປັນບາບ? ເປັນບຸນ. ອາດຕະມາກໍເລີຍໄປເດັດ ເຮັດຊະ ແຕ່ຮູ້ວ່າມັນລ່ວງລະເມີດສິກຂາບົດ ບໍ່ເອື້ອເຟື້ອ. ອັນນີ້ຕ່າງຫາກເດ້. ມັນກໍເລີຍເປັນໄດ້ທັງສອງແນວ. ບໍ່ແມ່ນວ່າຮັບເງິນແລ້ວບໍ່ເປັນບຸນຈັກດີ້ເລີຍ ກໍບໍ່ແມ່ນເດ້. ອາດຕະມາກໍເວລາເວົ້າກໍຈະເວົ້າແບບນີ້ວ່າ ຕອນຮັບບໍ່ເອື້ອເຟື້ອເປັນບາບເດ້. ຕອນເຈົ້າເອົາໄປຊ່ວຍເຫຼືອເກື້ອກູນເຂົາ ມັນເກີດຈາກເຈດຕະນາທີ່ເມດຕາກະລຸນາຂອງເຈົ້າ ມັນເປັນບຸນ. ຄົນລະຕອນກັນ ຄົນລະຕອນກັນ. ແຕ່ບໍ່ໄດ້ໝາຍຄວາມວ່າເປັນບຸນແລ້ວມັນຈະບໍ່ຜິດວິໄນ ມັນບໍ່ແມ່ນ. ວິໄນນີ້ບັນຍັດເພື່ອຫຍັງ? ເພື່ອຄວາມເຫຼື້ອມໃສຂອງຍາດໂຍມ. ຄັນຍາດໂຍມບໍ່ເຫຼື້ອມໃສແລ້ວມັນຢູ່ບໍ່ໄດ້ເນາະ. ວິໄນບັນຍັດຈຶ່ງເພື່ອ ເພິ່ນອາໄສເຫດ 10 ປະການພຸ້ນເດ້ ບັນຍັດວິໄນນີ້ ເພື່ອຄວາມຍອມຮັບວ່າດີນຳກັນຂອງພະສົງ ເພື່ອຄວາມຜາສຸກຂອງພະສົງ. ຄັນບໍ່ມີການບັນຍັດວິໄນນີ້ ຜູ້ໃດຢາກເຮັດຫຍັງກໍໄດ້ ແມ່ນບໍ່? ເພື່ອຂົ່ມຄົນໜ້າດ້ານ ເພິ່ນວ່າ. ພະພຸດທະເຈົ້າບອກຂົ່ມຄົນໜ້າດ້ານ. ພະພຸດທະເຈົ້າຫ້າມຢູ່ໃສ? ຢູ່ບ່ອນໃດ? ເອົາມາເບິ່ງດູ. ຄົນແບບນີ້ມີ ບັນຍັດເພື່ອຂົ່ມຄົນແບບນີ້ ເພື່ອຄວາມຢູ່ຜາສຸກຂອງຜູ້ມີສີນ. ອົງມີສີນໄປເຫັນໝູ່ເຮັດແນວບໍ່ດີຫຼາຍລຳບາກ ຢູ່ຍາກ. ເພື່ອປ້ອງກັນອາສະວະ ປ້ອງກັນໂທດ ກຳຈັດໂທດໃນອະນາຄົດ ເພື່ອຄວາມເຫຼື້ອມໃສຂອງຄົນຍັງບໍ່ເຫຼື້ອມໃສ. ຄົນບາງຄົນເຫັນຄູບາອາຈານມີລະບຽບວິໄນດີ ເຂົາເຫຼື້ອມໃສບໍ່? ເຫຼື້ອມໃສເນາະ. ເພື່ອຄວາມເຫຼື້ອມໃສຍິ່ງຂຶ້ນຂອງຄົນທີ່ມີສັດທາຢູ່ແລ້ວ. ໄອ້ນີ້ສຳຄັນທີ່ສຸດກໍຄືຄວາມຕັ້ງໝັ້ນຂອງພະສັດທຳ. ວິໄນນີ້ເພື່ອຄວາມຕັ້ງໝັ້ນຂອງພະສັດທຳເດ້ ແລະ ອະນຸເຄາະພະວິໄນ ໝາຍເຖິງອະນຸເຄາະຕໍ່ການປະຫານກິເລດ. ຄັນວິໄນດີກໍຄືສີນດີອະ ມັນເປັນຖານຂອງສະມາທິບໍ່? ເປັນຖານຂອງວິປັດສະນາບໍ່? ນັ້ນແຫຼະ ປະຫານະວິໄນນີ້ມັນຈະເກີດຂຶ້ນແລ້ວປະຫານກິເລດໄດ້ງ່າຍ. ຖ້າຫາກຮຽນແຕ່ອະພິທຳ ເຂົ້າໃຈແຕ່ອະພິທຳ ຈະເອົາໃຈເປັນກຸສົນຢ່າງດຽວ ບໍ່ເອົາພະວິໄນ ຕົກນະລົກໄດ້ເດ້ ແລະ ເປັນມິດສາທິດຖິໄດ້ພ້ອມ. ພະອະລິດຖະນະ ນັກອະພິທຳເດ້ ພະອະລິດຖະ ທຳມະກະທຶກ ແຕ່ບໍ່ສະຫຼາດໃນວິໄນ. ຂ້ອຍຮູ້ເບິດແລ້ວ ພຸດທະເຈົ້າສອນ ມັນຊິມີໂທດຫຍັງ ແຄ່ກິນເຂົ້າແລງ ສົມມຸດ ແຄ່ຮູບກະທົບຮູບ ອ້າວ ກະຮູບມາກະທົບຮູບແມ່ນບໍ່? ເຂົ້ານີ້ຮູບບໍ່? ເສບເມຖຸນທຳກະແຄ່ຜູ້ຍິງກັບຜູ້ຊາຍນອນນຳກັນ ແຄ່ຮູບກະທົບຮູບ ມັນຊິມີໂທດຫຍັງ? ເອົາ ຄັນສະພາວະທຳມັນແມ່ນແທ້ບໍ່? ແຕ່ວ່າບັນຍັດຕ່າງຫາກໃດ໋ ປາລາຊິກໃດ໋ ຕົກນະລົກໃດ໋ ລະເມີດພະບັນຍັດນີ້ນະ. ເອົາແລະ ຍາດໂຍມນະ ຮູບກະທົບຮູບແລ້ວບໍ່ເປັນຫຍັງ ພວກຍາດໂຍມ ສາມີພັນລະຍາກັນ ແຕ່ພະນີ້ມັນຕົກນະລົກໃດ໋. ເຂົາເຈົ້າວ່າຮັກເງິນ ມັນບໍ່ໄດ້ແມ່ນຮັກເງິນ ເຂົາເຈົ້າວ່າທາດສີ່. ກະຮ່າງກາຍຂອງແມ່ອອກກະທາດສີ່ ກະໄປນອນກອດກັນພຸ້ນຕິບໍຊັ້ນເນາະ. ມັນກະແຄ່ທາດສີ່ກະທົບທາດສີ່ເດ້. ກະຍັງວ່າເຮົາເວົ້າເຂົາກິເລດເຮົາໝົດນະ ອັນຜູ້ທີ່ຢາກ ຢາກເຮັດໄດ້ຫັ້ນນະ. ຄັນເວົ້າທາດສີ່ ໂອ້ຍ ກໍໄປທາດສີ່ໝົດຫັ້ນແຫຼະ ແມ່ນອີ່ຫຍັງທີ່ພົ້ນຈາກທາດສີ່? ກໍເລີຍວ່າ ຄູບາອາຈານນີ້ຈຳເປັນຢ່າງຍິ່ງ ຄືຈຳເປັນຕ້ອງຮຽນທັງປະລິຍັດ ຈຳເປັນຕ້ອງຮຽນ ຂໍອະໄພ ຈຳເປັນຕ້ອງຮຽນທັງບັນຍັດ ທັງຮຽນທັງປະລະມັດ. ຄັນເອົາແຕ່ບັນຍັດ ບໍ່ເອົາປະລະມັດເລີຍ ເປັນພະທຸສິນໄດ້ ເປັນພະທຸສິນໄດ້. ຄັນເອົາແຕ່ອະພິທຳ ບໍ່ເອົາວິໄນມາເລີຍ ເປັນມິດສາທິດຖິໄດ້ຄືກັນ. ເຈົ້ານັ້ນກໍໄປກ່າວໂຕ້ພະພຸດທະເຈົ້າແລ້ວນະ ແບບຄືມື້ກີ້ນີ້ແຫຼະນີ້ ມັນຊິມີໂທດຫຍັງ? ຂ້ອຍຮູ້ເບິດແລ້ວ ຂ້ອຍຮູ້ສະພາວະໝົດແລ້ວ ປະລະມັດນະ. ກ່າວໂຕ້ພະພຸດທະເຈົ້າເປັນມິດສາທິດຖິ ບໍ່ໄດ້ເດ້ໂຕນີ້ເນາະ. ເພິ່ນຄິດຈັ່ງຊີ້ນະ ວ່າໄປຟັງອະພິທຳມັນບໍ່ໄດ້ບຸນ ມັນບໍ່ຮູ້ເລື່ອງຫຍັງ ໂງ່ເຂົາງົມງາຍຕື່ມຊ້ຳ ວ່າໄປສວດລະໃຫ້ບຸນແກ່ຄົນຕາຍແລ້ວໄປສະຫວັນຫັ້ນນະ ມັນບໍ່ມີຄວາມຈິງ. ຄວາມຈິງແລ້ວຄົນຕາຍມັນຊິບໍ່ໄດ້ບຸນອີ່ຫຍັງຈາກການນັ້ນ ເຂົາຕາຍແລ້ວເຂົາໄປແລ້ວ ເພິ່ນຄິດຈັ່ງຊັ້ນນະ. ສະແດງວ່າເພິ່ນຮູ້ປະລະມັດທະທຳ ແມ່ນບໍ່? ຮູ້ແບບຂອງເພິ່ນຮູ້ນະ ແຕ່ເພິ່ນກໍຍັງຕ້ອງຄິດອີກວ່າ ຕອນທີ່ຄົນຕັ້ງເຈດຕະນາຟັງຫັ້ນນະ ມັນເປັນພຸດທະພົດ ເຖິງມັນຈະບໍ່ມີຍານສຳປະຍຸດ ແຕ່ກໍເປັນມະຫາກຸສົນ ຍານວິບປະຍຸດໄດ້ ແມ່ນບໍ່? ເພິ່ນລະໄປຄິດແຕ່ມຸມຂອງເພິ່ນຫັ້ນນະ. ເອົາ ສົມມຸດວ່າເຈົ້າໄປເປັນເກີດກຸ່ມໃດກຸ່ມໜຶ່ງຢູ່ຫັ້ນເນາະ ວ່າຕາຍແລ້ວເກີດເລີຍ ແລ້ວເຂົາເຈົ້າກໍອະນຸໂມທະນານຳບຸນນຳຍາດ ເຂົາເຈົ້າກໍໄດ້ບຸນຕົວະ. ກໍໄດ້ບຸນ. ເອົາ ເພິ່ນກໍບໍ່ຄິດມຸມນີ້ແຫຼະ. ກໍຍັງວ່າເພິ່ນຄິດແບບຂອງເພິ່ນ ເຂົາເຈົ້າກໍໄປຮຽນແບບນີ້ ອາຈານເຂົາສອນແບບນີ້ມາ ເພິ່ນກໍເລີຍເອົາແບບນີ້ຊີ້ນະ. ຂະໜາດຮຽນອະພິທຳເດ້ວ່າສະພາວະມັນກໍຮູ້ຢູ່ ກຸສົນ ແລະ ອະກຸສົນນີ້ມັນບໍ່ກ່ຽວ. ກໍຄືຮັບເງິນມື້ກີ້ນີ້ແຫຼະ ຖວາຍເງິນມື້ກີ້ນີ້ແຫຼະ ເພິ່ນກໍຮູ້ວ່າເຈດຕະນາພີ້ນະເປັນບຸນເປັນບາບ ມັນບໍ່ໄດ້ກ່ຽວແຕ່ວ່າວິໄນນະ ມັນປະລະມັດມັນຢູ່ພີ້ນະ ຊີ້ນະ. ກໍເລີຍວ່າພວກເພິ່ນຮຽນແຕ່ປະລະມັດ ແລ້ວລະໄປອ່ານບັນຍັດແບບຄ່າວໆ ຊີ້ນະ. ພະສົງຮັບອາຫານເກີນ 3 ບາດ ເປັນອາບັດໄດ໋ ຫ້າມໄດ໋. ເພິ່ນກໍເວົ້າໄປຕາມທີ່ເພິ່ນໄປອ່ານມາ ເພິ່ນບໍ່ໄດ້ໄປຮຽນຢ່າງເລິກເຊິ່ງ. ພະໄຕປິດົກນີ້ນະ ຍາດໂຍມຝາກຈື່ໄວ້ແບບນີ້ເດີ ວິໄນເລິກເຊິ່ງທີ່ກິດ ຈື່ເດີ ວິໄນເລິກເຊິ່ງທີ່ກິດ ພະສູດເລິກເຊິ່ງທີ່ອັດຖະ ອະພິທຳເລິກເຊິ່ງທີ່ສະພາວະ. ພະວິໄນນີ້ ເຈົ້າເປັນຄະລືຫັດນະ ເຈົ້າບໍ່ໄດ້ໄປປະພຶດນີ້ ເຈົ້າໄປອ່ານມາປານໃດກໍຕາມ ເຈົ້າບໍ່ໄດ້ປະພຶດ ບໍ່ມີທາງຈະເຂົ້າໃຈໄດ້ງ່າຍໆ ເຂົ້າໃຈແຕ່ແບບຜິວເຜີນເດ້. ຕ້ອງປະພຶດນຳ ຕ້ອງປະພຶດຕົວຈິງນຳ ມັນຈັ່ງຊິເຂົ້າໃຈວ່າ ເວລາປະພຶດແບບນີ້ ມັນມີເຫດແບບນີ້ແບບນີ້ເດ້. ຕ້ອງມີຂໍ້ວິນິດໄສເກີດຂຶ້ນ. ຄັນເຈົ້າ ແມ້ແຕ່ເຈົ້າໄປຮຽນວິໄນ ແຕ່ເຈົ້າບໍ່ປະພຶດຕາມວິໄນ ມັນກໍຍັງເຂົ້າໃຈວິໄນໄດ້ບໍ່ສອດຄ່ອງແລ້ວໃດ໋. ຕ້ອງເລິກເຊິ່ງທີ່ກິດ. ພະສູດນີ້ເລິກເຊິ່ງທີ່ອັດຖະ ບໍ່ແມ່ນແຕ່ຄຳເວົ້າ. ຢ່າງທີ່ເຮົາເວົ້າກັນມາຫຼາຍໆລອບແມ່ນບໍ່? ຈົ່ງລະເວທະນາ ຈົ່ງລະຮູບ ເວທະນາ ສັນຍາ ສັງຂານ ວິນຍານ, ຈົ່ງລະຕາ ຫູ ດັງ ລີ້ນ ກາຍ ໃຈ. ມັນຊິລະໄດ້ຈັ່ງໃດພວກເນີ້ຍ ແມ່ນບໍ່? ນີ້ ພະຍັນຊະນະເປັນແບບນີ້ ແຕ່ວ່າອັດຖະພຸ້ນນະ ມັນເລິກເຊິ່ງ. ຄວາມໝາຍ ຄວາມໝາຍ ຄວາມໝາຍຂອງຄຳເວົ້າເວຍ. ແຕ່ວ່າອະພິທຳເລິກເຊິ່ງທີ່ສະພາວະ. ເວົ້າເລື່ອງຂອງສະພາວະລ້ວນໆເລີຍ ອະພິທຳນີ້ ບໍ່ມີຕົວຕົນບຸກຄົນເຮົາເຂົາເຂົ້າໄປເນາະ ເຂົ້າໄປນຳ. ໂອ້ ເນາະ ເມົາເລກ ເມົາ ເມົາຕົວເລກວະ ເມົາພົບເລກ ທີ່ກິດ ເລິກເຊິ່ງທີ່ກິດ ໝາຍເຖິງວ່າຕ້ອງປະພຶດນຳ ຕ້ອງເຮັດນຳ ຄືເຮົາເຮັດໃນໜ້າທີ່ ຫຼືການປະພຶດນຳ. ເລິກເຊິ່ງ ຄັນມັນຕ້ອງປະພຶດ ມັນຈັ່ງຄ່ອຍຮູ້ໄນຍະທີ່ມັນແຕກອອກໄປ. ຄືພວກແມ່ພົມໄປເວົ້າມາແຕ່ກ່ອນໜ້ານັ້ນແຫຼະ ບໍ່ແມ່ນແຕ່ແມ່ພົມດອກ ແມ່ແປມກໍເຄີຍເວົ້າ ພະສັນເພນເປັນອາບັດປາຈິດຕິ ເພິ່ນວ່າ ແມ່ນບໍ່? ເຄີຍໄດ້ຍິນບໍ່ຕົວເນີ້ຍ? ຍ້ອນຫຍັງລະ? ໄປອ່ານມາ ເພິ່ນກໍອ່ານຈົບດີເດ້ ອ່ານໃນພະວິໄນຈົບດີເດ້. ໂຍ ປະນະ ພິກຂຸ ພຸດຕາ ວິປະວາລິໂຕ ອະນະຕິລິດຕັງ ຂາທະນີຍັງ ວາ ໂພຊະນີຍັງ ວາ ຂາເທຍະ ວາ ພຸນຊະຍະ ວາ ປາຈິດຕິຍັງ. ພິກຂຸໃດສັນຮຽບຮ້ອຍແລ້ວ ຫ້າມຜັດແລ້ວ ສັນຂອງທີ່ບໍ່ແມ່ນຂອງເຫຼືອເປັນອາບັດປາຈິດຕິ ຂອງຄ້ຽວກໍຕາມ ຂອງສັນກໍຕາມ. ນີ້ສະແດງວ່າສັນໄດ້ເທື່ອດຽວ ຫ້າມສັນເພນ ເພິ່ນວ່າ. ເອົ້າ ເຂົາເຂົ້າໃຈໄດ້ບໍ່ລະ? ເຂົ້າໃຈ ເຂົາເຂົ້າໃຈຕາມທີ່ເຂົາອ່ານນັ້ນນະ ແຕ່ວ່າມັນບໍ່ແມ່ນ ເຈົ້າຕ້ອງໄປປະພຶດກ່ອນ ເຈົ້າຈັ່ງຊິເຂົ້າໃຈໄດ້. ແຄ່ອີ່ມຫັ້ນນະ ບໍ່ເອີ້ນວ່າຫ້າມຜັດ ແຄ່ກິນອີ່ມຫັ້ນນະ ເຈົ້າຕ້ອງມີອົງປະກອບວ່າຫ້າມຜັດນີ້ແບບໃດ ຫ້າມຜັດເດ້. ເພິ່ນກໍເລີຍມີອົງປະກອບຂອງການຫ້າມຜັດ ໜຶ່ງ ການສັນປາກົດ ສອງ ໂພຊະນະຫ້າປາກົດ ສາມ ມີການເຂົ້າໄປໃນຫັດຖະບາດ ສີ່ ມີການຖວາຍ ຫ້າ ມີອາການຫ້າມ. ການສັນປາກົດໝາຍເຖິງ ສົມມຸດອາຈານນີ້ກຳລັງສັນຫ້າຢ່າງ ເຂົ້າສຸກ ຂະໜົມສົດ ຂະໜົມແຫ້ງ ປາ ຫຼື ຊີ້ນ ກຳລັງສັນຢູ່ນີ້ ອາຫານທີ່ມີພວກນີ້ຢູ່ນີ້ນະ ແລະ ໂພຊະນະຫ້າປາກົດ ແມ່ໝອນກໍເອົາໂພຊະນະຫ້າເຂົ້າມາ ເອົາເຂົ້າສຸກ ຂະໜົມສົດ ຂະໜົມແຫ້ງ ຢ່າງໃດຢ່າງໜຶ່ງເຂົ້າມາ ມາຖວາຍເນາະ. ສາມ ຢູ່ໃນຫັດຖະບາດ ເຂົ້າມາໃກ້ໆ ນັ້ນນີ້ ຫັດຖະບາດຄືໃກ້ໆ ມືຍື່ນເຖິງນີ້ ແລະ ມີອາການນ້ອມໃຫ້ຍື່ນຖວາຍ ມີການຫ້າມດ້ວຍກາຍ ຫຼື ຫ້າມດ້ວຍວາຈາ. ຫ້າມດ້ວຍກາຍກໍແກວ່ງຫົວ ຫຼື ໂບກມື ເຫັນບໍ່? ຫ້າມດ້ວຍວາຈາກໍຄື ບໍ່ ອາດຕະມາພໍແລ້ວ. ໄອ້ແບບນີ້ເປັນການຫ້າມຜັດ ແຕ່ຫ້າມຜັດແລ້ວຍັງສັນໄດ້ຈົນກວ່າຈະລຸກ ຈົນກວ່າຈະລຸກ. ຄັນຫ້າມຜັດແບບນີ້ແລ້ວນີ້ນະ ຈະໄປສັນຕໍ່ໄປບໍ່ໄດ້ແລ້ວ ບໍ່ເອີ້ນວ່າເພນ ບໍ່ເອີ້ນວ່າຫຍັງກໍຕາມ ລຸກແລ້ວສັນບໍ່ໄດ້ແລ້ວ. ຄັນຢາກສັນນີ້ລະ ຕ້ອງສັນຂອງທີ່ເປັນເດນ ຂອງເຫຼືອ. ຂອງເຫຼືອມີສອງຢ່າງ ເຫຼືອຈາກພິກຂຸໃຄ່ ແລະ ເຫຼືອຈາກວິໄນກຳ. ຄັນຄົນຄູບາອາຈານທີ່ປ່ວຍໄຂ້ກິນເຫຼືອນັ້ນໄປກິນໄດ້ ຫ້າມຜັດກໍກິນໄດ້ ເຈົ້າຈະກິນຕອນໃດກໍໄດ້ ຂໍແຄ່ຢ່າເລີຍທ່ຽງ ຊີ້ນະ. ຫຼືວ່າຂອງທີ່ເຮັດໂດຍວິໄນກຳ ສົມມຸດອາຈານຫ້າມຜັດຄືມື້ກີ້ນີ້ແລ້ວ ມີຄົນເອົາມາຖວາຍອາຈານລະຫ້າມແລ້ວ ເອ ອາຈານຢາກສັນອີກເວີຍ ອາຈານແກ່ນກຳລັງສັນເຂົ້າຢູ່ພໍດີ ອາຈານກໍໄປເອົາອາຫານມາເຮັດກັບປິຍະລຽບຮ້ອຍ. ອາຈານແກ່ນ ຂ້ານ້ອຍຢາກເຮັດວິໄນກຳ ຂ້ານ້ອຍຫ້າມຜັດແລ້ວ. ອາຈານແກ່ນກໍເອົາມືຫຍິບເອົາໜ້ອຍໜຶ່ງ ເອົ້າ ທັງໝົດນີ້ພໍແລ້ວ. ນີ້ຊື່ວ່າເຫຼືອຈາກອາຈານແກ່ນແລ້ວ ອາຈານສາມາດເອົາໄປສັນໄດ້ບໍ່ນີ້? ແບບນີ້. ແຕ່ຜູ້ເພິ່ນໄປອ່ານພະວິໄນຫັ້ນນະ ເພິ່ນບໍ່ເຂົ້າໃຈ ເພາະເພິ່ນບໍ່ໄດ້ປະພຶດເດ້ ເພິ່ນແຄ່ໄປອ່ານຜ່ານໆນະ ເພິ່ນຊິໄປເຂົ້າໃຈໄດ້ຈັ່ງໃດ? ເປັນຫຍັງເພິ່ນຄືບອກວ່າ ສິນສັນຂອງທີ່ບໍ່ເປັນເດນຈຶ່ງເປັນອາບັດ? ຄັນສັນຂອງທີ່ເປັນເດນເຫຼືອແລ້ວມັນບໍ່ເປັນອາບັດ ສັນຕອນໃດກໍບໍ່ເປັນອາບັດ. ເຈົ້າຈະໄປເອີ້ນວ່າເພນ ເຈົ້າຈະເອີ້ນຈັງຫັນ ເຈົ້າເອີ້ນຫຍັງເອີ້ນໂລດ ແຕ່ວ່າບໍ່ເປັນອາບັດ. ເພາະມີສິກຂາບົດອີກສິກຂາບົດໜຶ່ງ ໂຍ ປະນະ ພິກຂຸ ພຸດຕາວິງ ປະວາລິ ໂຍ ປະນະ ພິກຂຸ ພິກຂຸງ ພຸດຕາວິງ ປະວາລິຕັງ ອະນະຕິລິດເຕນະ ຂາທະນີເຍນະວາ ໂພຊະນີເຍນະວາ ອະພິຫະຕຸງ ປະວາເຣຍະ ຫັນທະ ພິກຂຸ ຂາທະວາ ພຸນຊະວາຕິ. ອາດຕະມາຈະບໍ່ເວົ້າໃຫ້ຈົບ ແມ່ອອກວ່າ ໂອ້ຍ ຊິເມົານຳບາລີອາຈານອີກແລ້ວ ຊິວ່າ. ເມື່ອກີ້ກໍເມົາຕົວເລກພໍແຮງແລ້ວເນາະ. ແປລາວເລີຍກໍແລ້ວກັນ. ເອົ້າ ພິກຂຸໃດຫ້າມຜັດແລ້ວ ຫ້າມຜັດແລ້ວນີ້ ຮູ້ຢູ່ວ່າເຂົາຫ້າມຜັດແລ້ວເນາະ. ພິກຂຸໃດຮູ້ຢູ່ວ່າເຂົາຫ້າມຜັດແລ້ວ ເອົາຂອງທີ່ບໍ່ເປັນເດນ ທີ່ບໍ່ແມ່ນຂອງເຫຼືອ ໄປປະວາລະນາເຊີນເຂົາວ່າຈົ່ງສັນເຖີດ ເພາະຢາກເພັ່ງໂທດເປັນປັດໄຈ. ອົງນັ້ນສັນ, ອົງທີ່ເອົາໄປໃຫ້ເປັນອາບັດ. ສະແດງວ່າອົງນັ້ນຍັງສັນໄດ້, ເຂົາຈັ່ງສັນຫັ້ນນະ, ແຕ່ຕ້ອງເປັນຂອງທີ່ເປັນເດນ. ນີ້ເພິ່ນບໍ່ອ່ານຕໍ່ເດ້, ເພິ່ນອ່ານແຕ່ຕົວດຽວນະ, ເພິ່ນເລີຍໄປເຂົ້າໃຈແບບນັ້ນ. ເພາະສະນັ້ນສັນເພນບໍ່ເປັນອາບັດຫຍັງເລີຍ. ແຕ່ວ່າຄັນເຈົ້າຫ້າມພັດບາດນີ້, ຄັນເຈົ້າຫ້າມພັດແລ້ວນີ້ນະ, ມັນມີໂອກາດເປັນອາບັດຫາກເຈົ້າສັນຂອງທີ່ບໍ່ເປັນເດນ. ຄັນເຈົ້າຢາກໄປສັນຕອນເພນກະຢ່າ, ແຕ່ວ່າເຈົ້າເຮັດກັບປິຍະໃຫ້ມັນສົມຄວນ ຫຼືເປັນຂອງເຫຼືອແລ້ວນະ, ມັນກະສັນໄດ້. ເຫຼືອຂອງພະສົງດ້ວຍກັນ. ແມ່ນໆ ແບບນີ້ເນາະ. ຈັ່ງຊັ້ນເນາະ, ເພິ່ນເລີຍບອກວິໄນເລິກເຊິ່ງທີ່ກິດ ຈະຕ້ອງປະຕິບັດນຳ, ປະພຶດນຳ, ມັນຈຶ່ງຈະເຂົ້າໃຈ. ຄັນບໍ່ປະພຶດແລ້ວບໍ່ເຂົ້າໃຈ, ບໍ່ເຂົ້າໃຈແຈ່ມແຈ້ງໄດ້ຫັ້ນນະ. ຄັນວ່າສັນເພນແລ້ວເປັນອາບັດ, ການສັນອາສະນະດຽວມັນຊິມີປະໂຫຍດຫຍັງ? ຖືທຸດົງຂໍ້ນີ້, ທຸດົງຂໍ້ຖືອາສະນະດຽວມັນຊິມີປະໂຫຍດຫຍັງລະ? ແມ່ເພັງ ແມ່ພົມ ມັນກໍບໍ່ມີປະໂຫຍດ, ຕ້ອງບັນຍັດອີກລະທຸດົງນີ້. ທຸດົງນີ້ບໍ່ແມ່ນວິໄນເດ້, ເປັນຂໍ້ພິເສດສຳລັບອົງໃດທີ່ມີສັນທະ, ສັນອາສະນະດຽວ, ລຸກຂຶ້ນແລ້ວບໍ່ສັນອີກ. ໂຕນີ້ຈຶ່ງເປັນທຳມະຂັດເກົາ, ບໍ່ເອີ້ນວ່າວິໄນໂຕນີ້, ບໍ່ເອີ້ນວ່າວິໄນ, ພິເສດຂຶ້ນມາ ສຳລັບອົງທີ່ມີສັນທະ, ອົງທີ່ມີຄວາມພໍໃຈມັກນ້ອຍສັນໂດດເທົ່ານັ້ນຈຶ່ງຄ່ອຍເຮັດ. ໄປກ່າວວາຈາດ້ວຍຕົວເອງກໍໄດ້, ບໍ່ຕ້ອງບອກໃຫ້ໃຜຮູ້ກໍໄດ້ ແມ່ນບໍ່ອາຈານ? ບໍ່ຈຳເປັນຕ້ອງບອກໃຫ້ຜູ້ໃດຮູ້, ຕັ້ງຈິດ ຕັ້ງອະທິຖານ, ອະທິຖານຕົວເອງ, ເອີ້ນວ່າທຸດົງ, ເພື່ອຂັດເກົາກິເລດໃນໃຈຂອງຕົນນັ້ນແຫຼະ. ຕໍ່ເນາະ, ແມ່ແປມເຂົ້າໃຈບໍ່ນີ້ ຜູ້ຖາມເນ່ຍ? ກັບມາອີກບາດໜຶ່ງ, ມາຫາຕົວເລກອີກຈັກບາດໜຶ່ງ. ບາດນີ້ນັບໜ້າທີ່ແລ້ວເອົາຈິດມາເຮັດບາດນີ້, ບໍ່ນັບແລ້ວວ່າຈິດຈັກດວງເຮັດນະ, ຈິດເຮັດໜ້າທີ່ຫຼາຍອັນມີຈັກດວງ? ເອົາສະເພາະປະຕິສົນທິ ພະວັງ ແລະ ຈຸຕິ. ຄັນແມ່ອອກສີໄວບໍ່ຮູ້ແບບນີ້ນະ, ຈະບໍ່ຮູ້ ໂອຍ ເອີ ເອ ອໍ ເດ້, ຄັນບໍ່ຮູ້ພວກນີ້ ຕ້ອງຮູ້ພວກນີ້. ນີ້ແຫຼະ ປະຕິສົນທິນີ້ນະ, ພະວັງ ແລະ ຈຸຕິນີ້ນະ, ດວງໃດເຮັດໜ້າທີ່ປະຕິສົນທິ ນຳເກີດ, ດວງນັ້ນເຮັດໜ້າທີ່ຮັກສາບໍ່ໃຫ້ເຮົາຕາຍພ້ອມ, ເອີ້ນວ່າຮັກສາພົບ ພະວັງ ແລະ ເຮັດໜ້າທີ່ຈຸຕິພ້ອມ. 19 ດວງນີ້ມີຫຍັງແດ່? ເຮົາເວົ້າກັນແລ້ວເມື່ອກີ້ນີ້ເນາະ. ນີ້ 19 ດວງຄື ອຸເບກຂາສັນຕິລະນະສອງດວງ, ມະຫາວິບາກແປດດວງ ແລະ ມະຫະຄະຕະເກົ້າດວງ ຄືຕົວນີ້. ເອົາແຕ່ເທິງລົງມາ. ຄັນຕົວນີ້ ເອົາ ເປັນຕິເຫຕຸກະແນ່ນອນ ພວກນີ້ ເປັນຕິເຫດແນ່ນອນ. ອໍ ແນ່ນອນເນ່ຍ ເນາະ. ແຕ່ພວກນີ້ບໍ່ເນ່ຍ ມະຫາວິບາກແປດນີ້ນະ ມັນມີທັງເອ ແລະ ອໍ ກັບມະຫາວິບາກທີ່ຍານສຳປະຍຸດ ອັນນີ້ ອໍ ຄືມີໂອກາດບັນລຸທຳເນາະ. ສ່ວນມະຫາວິບາກຍານວິບປະຍຸດ ອັນນີ້ ເອ ແມ່ນຫຼືບໍ່ແມ່ນ ກໍຄືປົກກະຕິນີ້ ແຕ່ມັນຊິແມ່ນຫຼືບໍ່ແມ່ນ. ສ່ວນເອີ ບໍ່ເນ່ຍ ດວງນີ້ ເອີ ດວງນີ້ ອຸເບກຂາສັນຕິລະນະກຸສົນວິບາກນີ້ ກໍເປັນບ້າໃບ້ບອດໜວກເປັນຕົ້ນນັ້ນແຫຼະ. ສ່ວນໂອຍ ຕົວນີ້ ລວມກັນເປັນຈັກດວງບາດນີ້? 19 ດວງ. 19 ດວງນີ້ແຫຼະເຮັດໜ້າທີ່ ບໍ່ມີດວງອື່ນແນ່ນອນ. ເຮົາມາຖາມກັນ ເອົ້າ ແມ່ພົມ ແມ່ພົມເກີດດ້ວຍຈິດປະເພດໃດ? ຕອບບໍ່ໄດ້. ກໍມີແຕ່ນີ້ແຫຼະ ບໍ່ດວງໃດກໍດວງໜຶ່ງໃນແປດດວງນີ້ແຫຼະຕອນນີ້. ແຕ່ແນ່ນອນຂ້ອຍບໍ່ແມ່ນແນ່ນອນ ອັນກະເທີຍບ້າໃບ້ບອດໜວກນີ້ ຂ້ອຍຕັດຖິ້ມແລ້ວ. ແລະ ຕົວນີ້ກໍບໍ່ແມ່ນຂ້ອຍນີ້ ພວກນີ້ກໍບໍ່ແມ່ນອີກ. ເພາະຫຍັງ? ເພາະຂ້ອຍບໍ່ແມ່ນພົມ. ໜຶ່ງໃນນີ້ແຫຼະ ໜຶ່ງໃນແປດດວງ ໜຶ່ງໃນແປດ ໜຶ່ງໃນມະຫາວິບາກ ມະຫາວິບາກ. ເຮົາກໍໄດ້ແຕ່ບອກລວມໆແບບນີ້ ຈະບອກຂ້ອຍດວງນີ້ ຂ້ອຍດວງນີ້ບໍ່ໄດ້ເຮົາ. ອ້າວ ຄັນວ່າແມ່ພົມໄປຈະເລີນຊານໄດ້ປຶບ ແມ່ພົມກໍໝັ້ນໃຈເຂົ້າມາຕື່ມວ່າ ສີ່ດວງນີ້ແນ່ນອນ ບໍ່ດວງໃດກໍດວງໜຶ່ງ. ຈະເລີນຊານໄດ້ ໄປແລ້ວປີຕິ ໄດ້ຄົບນີ້ເນາະ ຄັນວ່າຈະເລີນຊານໄດ້ນີ້ ອັນນັ້ນບໍ່ຄັນຮັບຮອງວ່າຈະເປັນພົມຫຼືບໍ່ ແຕ່ຮູ້ວ່າເຮົາເປັນຕິເຫດແລ້ວ. ແຕ່ຖ້າຫາກວ່າຈະເລີນຊານແລ້ວຊານບໍ່ເສື່ອມ ໄປພົມມະໂລກບາດນີ້ ມັນສົ່ງຜົນເປັນຫຍັງ? ນີ້ມັນກໍສົ່ງຜົນເປັນໂຕນີ້ ໂຕນີ້ກໍໄປເກີດຢູ່ໃນພົມມະໂລກ ຊັ້ນໃດຊັ້ນໜຶ່ງຕາມກຳລັງຂອງຊານເນາະ. ຜ່ານເນາະ. ຈິດທີ່ເຮັດອາວັດຊະນະມີສອງດວງບັດນີ້ ຄືມື້ກີ້ນີ້ແຫຼະ. ຈິດເຮັດໜ້າທີ່ອາວັດຊະນະກໍຄື ປັນຈະທະວາລາວັດຊະນະ ແລະ ມະໂນທະວາລາວັດຊະນະ. ປັນຈະທະວາລາວັດຊະນະກໍຄືຖືເອົາອາລົມທາງທະວານຫ້າ ຖືເອົາຮູບ ສຽງ ກິ່ນ ລົດ ສຳຜັດມາມອບໃຫ້ ຈັກຂຸ ໂສຕະ ຄານະ ຊິວຫາ ກາຍະ ວິນຍານ ເຮັດໜ້າທີ່ເຫັນເປັນຕົ້ນນັ້ນເນາະ. ສ່ວນມະໂນທະວາລາວັດຊະນະນີ້ນະ ເຮັດໜ້າທີ່ຖືເອົາອາລົມທາງໃຈເພິ່ນນີ້ນະ. ໄອ້ໂຕນີ້ຄືໂຍນິໂສມະນະສິການ ໂຕນີ້ກໍໄດ້ ໂຍນິໂສມະນະສິການ ຈະເປັນບຸນເປັນບາບ ແມ່ນໂຕນີ້ເປັນສຳຄັນ ແຕ່ມັນເຮັດສອງໜ້າທີ່ໂຕດຽວນີ້. ແຕ່ຕອນນີ້ເຮົາກຳລັງເວົ້າເລື່ອງອາວັດຊະນະຢູ່ ແມ່ນບໍ່? ມາຕໍ່ບັດນີ້ ທັດສະນະກິດ ສະວະນະກິດ ຄາຍະນະກິດ ສາຍະນະກິດ ພູຊະນະກິດ ແລະ ສຳປະຕິຊະນະກິດ ມີຢ່າງລະສອງດວງ. ອັນນີ້ງ່າຍແລ້ວແຫຼະ. ທັດສະນະກິດກໍຄືການເຫັນ. ແມ່ນຫຍັງເຮັດໜ້າທີ່ການເຫັນ? ຈັກຂຸວິນຍານ. ຜົນຂອງກຸສົນດວງໜຶ່ງ ຜົນຂອງອະກຸສົນດວງໜຶ່ງ. ຈິດດວງໃດເຮັດໜ້າທີ່ຟັງ? ສະວະນະກິດ ໂສຕະວິນຍານ. ຜົນຂອງກຸສົນດວງໜຶ່ງ ຜົນຂອງອະກຸສົນດວງໜຶ່ງ. ຄາຍະນະກິດ ຈິດດວງໃດເຮັດໜ້າທີ່ສູດກິ່ນ? ຄານະວິນຍານ. ຜົນຂອງກຸສົນດວງໜຶ່ງ ຜົນຂອງອະກຸສົນດວງໜຶ່ງ. ສາຍະນະກິດ ກິດຄືການຊິມລົດຊາດ. ຈິດດວງໃດເຮັດໜ້າທີ່? ຊິວຫາວິນຍານສອງດວງເນາະ. ຜົນຂອງກຸສົນດວງໜຶ່ງ ຂອງອະກຸສົນດວງໜຶ່ງ. ພູຊະນະກິດ ກິດຄືການກະທົບໂຜດຖະພາລົມ. ກາຍະວິນຍານສອງດວງ ຜົນຂອງກຸສົນດວງໜຶ່ງ ອະກຸສົນດວງໜຶ່ງ. ສຳປະຕິຊະນະ ກໍຄືຮັບອາລົມຕໍ່ຈາກຕາ ຫູ ດັງ ລີ້ນ ກາຍນັ້ນເນາະ. ມີຈັກດວງ? ສອງດວງ ຜົນຂອງກຸສົນດວງໜຶ່ງ ຂອງອະກຸສົນດວງໜຶ່ງ. ເພິ່ນເລີຍບອກວ່າ ຈິດດວງນີ້ເຮັດໜ້າທີ່ແຕ່ລະຢ່າງນີ້ນະ ມີສອງດວງເນາະ. ສັນຕິລະນະກິດມີຢູ່ສາມດວງ. ສາມດວງຄືຫຍັງ? ອຸເບກຂາສັນຕິລະນະສອງ ໂສມະນັດສັນຕິລະນະໜຶ່ງ. ອັນນີ້ງ່າຍແລ້ວແຫຼະເນາະ ໂຕນີ້ແຫຼະ. ຕ່າງກັນໜ້ອຍໜຶ່ງ ຜົນຂອງອະກຸສົນນີ້ມີເວທະນາເປັນອຸເບກຂາຢ່າງດຽວ ແມ່ເພັງ. ແຕ່ຜົນຂອງກຸສົນນີ້ມີເວທະນາເປັນອຸເບກຂາດວງໜຶ່ງ ມີເວທະນາເປັນໂສມະນັດດວງໜຶ່ງ. ຄັນມັນໄດ້ອາລົມດີນີ້ນະ ມັນຈະເປັນໂສມະນັດ. ຄັນສົມມຸດມັນເຫັນຮູບດີ ໂຕນີ້ດີຫຼາຍເດ້. ຄັນດີທຳມະດາ ມັນຈະເປັນອຸເບກຂາ ໂຕນີ້ຈະເຮັດໜ້າທີ່ສັນຕິລະນະ ມາໄຕ່ສວນ. ຄັນຮູບງາມໆ ຮູບດີໆ ຄິວຂອງໂສມະນັດສັນຕິລະນະເຮັດໜ້າທີ່ມາໄຕ່ສວນຮູບນີ້ແຫຼະບັດນີ້. ທັນບໍ່? ທັນເນາະ. ໂວດທັບພະນະກິດມີດວງດຽວ. ໂວດທັບພະນະຄືຫຍັງ? ໂວດທັບພະນະເຮັດໜ້າທີ່ແບບໃດ? ນີ້ ໂຕນີ້ ກ່ອນຈະມີອາວັດຊະນະນີ້ ມີດວງດຽວ ຄືດວງໃດ? ມະໂນທະວາລາວັດຊະນະຈິດ. ດວງນີ້ເຮັດໜ້າທີ່ໂວດທັບພະນະ. ເຖິງມັນຈະເຮັດໜ້າທີ່ອາວັດຊະນະນຳກໍຕາມ, ແຕ່ວ່າຕອນນີ້ມັນເຮັດໜ້າທີ່ໂວດທັບພະນະນຳ. ສະນັ້ນໂວດທັບພະນະມີແຕ່ດວງດຽວນີ້ເຮັດໂວດທັບພະນະ. ຕັດສິນອາລົມ ມັນກໍເລີຍເປັນໂຍນິໂສຂອງທາງປັນຈະທະວານນຳ. ສະວະນະກິດມີ 55 ດວງ. ອັນນີ້ເຮົາໄລ່ແລ້ວແຫຼະມື້ກີ້ນີ້ ເຮົາໄລ່ຄືນອີກບາດໜຶ່ງ. ອະກຸສົນ 12 ຫະສິຕຸປາທະ ໜຶ່ງ ມະຫາກຸສົນ ແປດ ມະຫາກິລິຍາ ແປດ ຮູປາວະຈອນກຸສົນ ຫ້າ ຮູປາວະຈອນກຸສົນ ຂໍອະໄພ ຮູປາວະຈອນກິລິຍາ ຫ້າ ອະຮູປາວະຈອນກຸສົນ ສີ່ ອະຮູປາວະຈອນກິລິຍາ ສີ່ ໂລກຸດຕະລະ ແປດ ຫຼື 40. ອັນນີ້ສະວະນະ ໂຕທີ່ເສບອາລົມແທ້ໆຄືພວກນີ້. ອັນພວກວິບາກ ອັນມັນບໍ່ແມ່ນໂຕເສບອາລົມ ພວກວິບາກອັນນັ້ນ. ທັນເນາະ. ຕະທາລັມມະນະກິດມີ 11 ດວງ. ເຮົາເຫັນແລ້ວມື້ກີ້ນີ້ ຕະທາລັມມະນະນະ 11 ດວງຄືຫຍັງ? ສັນຕິລະນະສາມ ມະຫາວິບາກແປດ ສາມບວກແປດເປັນເທົ່າໃດ? 11 ດວງ. ຄັນເຮົາໄປເຫັນໃນພະໄຕປິດົກວ່າ ຕະຖາລຳພະນະຈິດ ຕະຖາລຳພະນະຈິດ ກໍຄືຈິດທີ່ເຮັດໜ້າທີ່ຕະຖາລຳພະນະນັ້ນ ຄວນຈະບອກເຮົາໃຫ້ມັນແລ້ວເລີຍວ່າມະຫາວິບາກແປດ ສັນຕິລະນະສາມ ບໍ່ບອກ ບອກວ່າຕະຖາລຳພະນະຈິດ. ຄັນບໍ່ຮຽນມັນຊິໄປເຂົ້າໃຈເນາະ ເປັນໄລ. ມາເບິ່ງຕໍ່ ຈິດທີ່ເຮັດໜ້າທີ່ດຽວ ກຳລຳຄືນໄດ້ບໍ່ນີ້ໄດ໋ ຈິດທີ່ເຮັດໜ້າທີ່ດຽວ 68 ໂອ້ຍ ເຫຼືອໃຈອີກແລ້ວເດ້ບັດນີ້ ເຮັດໜ້າທີ່ດຽວ 68 ນີ້ນະ. ເມື່ອກີ້ນີ້ອາຈານກໍເລີຍບອກໄວ້ແລ້ວເນາະ ຄັນເບິ່ງໂຕນີ້ ຢ້ານພວກແມ່ອອກບໍ່ເຂົ້າໃຈ ອາດຕະມານີ້ນະ ອາດຕະມາອອກບໍ່ຈື່ນະ ແຕ່ກະເບິ່ງກໍມີແຕ່ຜູ້ສະຫຼາດຢູ່ດອກ. ເອົ້າ ນີ້ເດີ ອັນນີ້ນີ້ມັນບໍ່ມີຕົວເລກໜຶ່ງ ມັນບໍ່ມີເລກສອງ ສາມ ສີ່ ຫ້າ ສະແດງວ່າເຮັດໜ້າທີ່ດຽວ ອະກຸສົນເຮັດໜ້າທີ່ດຽວ ຄືສະວະນະເນາະ. ໂຕນີ້ກໍມີແຕ່ອາຢ່າງດຽວ ກໍອັນນີ້ກະສະວະນະ ພວກນີ້ກະໜ້າທີ່ຢ່າງດຽວ ທັດສະນະເປັນຕົ້ນ. ພວກນີ້ກໍໜ້າທີ່ດຽວ ພວກນີ້ກໍໜ້າທີ່ດຽວນະ ພວກນີ້ກໍໜ້າທີ່ດຽວ ໜ້າທີ່ດຽວນີ້ນະ ເພາະບໍ່ມີຕົວເລກສອງ ສາມ ສີ່ຫັ້ນ. ອັນນີ້ງ່າຍລະ ລວມກັນກໍເປັນ 68 ໄປລອງລວມເອງເບິ່ງ. ອ້າວ ແມ່ອອກນີ້ຄືວ່າໜ້າເປັນແບບນັ້ນເນາະ. ນຶກວ່າເຈັບທ້ອງ. 68 ເອົາໄປໄລ່ເອງກໍໄດ້ດອກ ນີ້ເພິ່ນຂຽນໃຫ້ຊັດເຈນແລ້ວຢູ່ນີ້. ຄວາມຈິງແລ້ວອາດຕະມາວ່າ ປ້າ ເພິ່ນຄືເຮັດໃຫ້ເຮົາລະອຽດແທ້ເນາະ ລະອຽດປານນີ້ລະນີ້ນະ ລະອຽດແທ້ໆ. ແຕ່ເຮົາບໍ່ລະອຽດເອງເນາະ ແມ່ໝອນເນາະ ເຮົາບໍ່ລະອຽດເອງ. ເຮົາພະຍາຍາມເຂົ້າໃຈຄວາມລະອຽດຂອງເພິ່ນ ພໍ່ສົມສັກເປັນຈັ່ງໃດ? ພໍ່ເຂົ້າໃຈເນາະ. ມາເບິ່ງບາດນີ້ ກິດສອງຢ່າງມີສອງດວງ ກິດສອງຢ່າງມີສອງດວງ ແຕ່ບໍ່ໄດ້ໝາຍວ່າເຮັດກິດຄືກັນເດ້ ເຮັດສອງຢ່າງຄືກັນ ເທື່ອເຈົ້າກໍເຮັດສອງ ແຕ່ບາງເທື່ອເຈົ້າເຮັດໜ້າທີ່ພັນລະຍາກັບໜ້າທີ່ແມ່ ແຕ່ບາງຄົນອາດຈະເຮັດໜ້າທີ່ພະຍາບານກັບແມ່ກໍໄດ້ ຫຼືພະຍາບານກັບຢ່າງອື່ນກໍໄດ້ ແລ້ວແຕ່ເພິ່ນເນາະ. ມາເບິ່ງ ເຫັນບໍ່? ເພິ່ນກໍເລີຍບອກວ່ານີ້ ໂສມະນັດສັນຕິລະນະສອງ ມະໂນທະວາລາວະຊິນະສອງ. ອັນນີ້ເຮັດໜ້າທີ່ສອງຄືຫຍັງລະ? ໜ້າທີ່ສັນຕິລະນະນຳ ໜ້າທີ່ຕະຖາລຳພະນະນຳ. ສອງຂອງມະໂນທະວາລາວະຊິນະກໍຄື ເຮັດໜ້າທີ່ອາວະຊິນະທາງມະໂນທະວານ ເຮັດໜ້າທີ່ໂວດທັບພະນະທາງປັນຈະທະວານ. ເຮັດບໍ່ຄືກັນ ແຕ່ວ່າສອງຄືກັນ ຮັບໜ້າທີ່ດວງລະສອງຢ່າງ ວ່າຕໍ່ໄປ. ກິດສາມຢ່າງມີເກົ້າດວງ ອັນນີ້ເຮົາເວົ້າກັນມາໃນຊ່ວງເບື້ອງຕົ້ນແລ້ວແຫຼະ. ກິດສາມຢ່າງຄືຫຍັງລະ? ປະຕິສົນທິ ພະວັງ ແລະ ຈຸຕິ. ເຫັນບໍ່? ຮູປາວະຈອນ ມາເຮັດໜ້າທີ່ເປັນຫຍັງເກາະ? ເຮົາເວົ້າກັນເມື່ອກີ້ນີ້ ໜ້າທີ່ໄປເກີດໃນພົມມະໂລກ ຮັກສາພົບໃນພົມມະໂລກນັ້ນໄວ້ ແລະ ຈຸຕິຈາກພົມມະໂລກ. ຄັນວ່າພວກນີ້ນີ້ນະ ກໍເປັນເລື່ອງທີ່ແປກເດ້. ຄັນຮັກສາຊານບໍ່ໄດ້ ມັນບໍ່ມີຜົນອີ່ຫຍັງເລີຍ ແມ່ພຽງ ເປັນອະໂຫສິກຳໄປ. ພວກນີ້ເປັນຊັ້ນເດ້. ຄັນຜູ້ໃດບອກອະໂຫສິກຳບໍ່ມີ ບໍ່ໄດ້ເດ້. ອະໂຫສິກຳມີ ເພາະວ່າເຈົ້າຈະເລີນກຸສົນລະຊານໄດ້. ຄັນຊານເສື່ອມມັນບໍ່ສົ່ງຜົນຫຍັງ. ຄັນມັນບໍ່ເສື່ອມມັນຍັງສົ່ງຜົນເຈົ້າໄປເກີດໃນພົມມະໂລກ. ຄັນມັນເສື່ອມແລ້ວບໍ່ສົ່ງຜົນຫຍັງ. ແຕ່ວ່າຕອນທີ່ແມ່ພຽງຈະເລີນຊານ ສົມມຸດວ່າ ມັນກໍມີທັງບໍລິກຳ ອຸປະຈາລະ ອະນຸໂລມ ພຸ້ນນະ ໂຄຕະລະພູ ຫຍັງພວກນີ້ເນາະ. ພວກນີ້ມັນເປັນຊື່ຂອງມະຫາກຸສົນຍານສຳປະຍຸດເດ້. ພວກນີ້ຍັງສົ່ງຜົນໄດ້ ພວກນີ້ນະ. ແຕ່ຊານະຈິດເລີຍບໍ່ສົ່ງຜົນ ເປັນອະໂຫສິກຳ. ປັນຈັ່ງໃດທາງຫຼັງພຸ້ນນະ? ຜູ້ມາໃໝ່ອະ ພໍ່ອອກ ເພິ່ນເວົ້າເລື່ອງອີ່ຫຍັງກັນນໍ? ເພິ່ນເວົ້າເລື່ອງອີ່ຫຍັງ? ສົມບໍ່? ສົມວ່າອະພິທຳມັນຈະຫາຍໄປຈາກໂລກນີ້ກ່ອນໝູ່ບໍ່? ສະເພາະຕອນທີ່ມັນເສື່ອມ. ຄັນມັນເສື່ອມແລ້ວບໍ່ສົ່ງຜົນ, ບໍ່ເສື່ອມແລ້ວສົ່ງຜົນເດ້ ແມ່ນຊິໄວ. ເພາະຊານຈິດມັນຈະພາເຈົ້າໄປພົມມະໂລກ ແມ່ນບໍ່? ຄືພະເທວະທັດນີ້ ລາວຈະຈະເລີນຊານໄດ້ ອະພິນຍາກໍໄດ້ ເຫາະເຫີນເດີນອາກາດ ແປງຮ່າງໄດ້ໝົດ ພະເທວະທັດນະ. ເປັນໃດລະ ສຸດທ້າຍໄປໃສ? ກໍໄປນະລົກ ມັນເສື່ອມເດ້. ຄັນມັນບໍ່ເສື່ອມຢູ່ລະແມ່ນມັນຈະສົ່ງຜົນ ມັນບໍ່ຄືແນວອື່ນ. ອັນນີ້ເອີ້ນວ່າກຳໄດ້ມີແລ້ວ ບໍ່ໄດ້ໃຫ້ຜົນແລ້ວ. ມັນສຳເລັດໄປແລ້ວກຳມັນນະ ແຕ່ມັນບໍ່ໄດ້ໃຫ້ຜົນ ບໍ່ໄດ້ໂອກາດຂອງມັນ. ແຕ່ວ່າເຮັດໄປແລ້ວຈັ່ງໃດ ມັນກໍຕ້ອງຕາມໄປພົບຕໍ່ໄປ. ບໍ່ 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 ອັນນີ້ແລ້ວເລີຍ ອັນນີ້ ບໍ່ຄືອັນອື່ນເລີຍ. ອ້າວ ແມ່ນ ນີ້ມັນເປັນເລື່ອງທີ່ແປກເດ້ນີ້ເດ້. ເອົາ ຊານນີ້ ຜູ້ໃດເຮັດຊານໄດ້ ມັນບໍ່ໄດ້ສະສົມເຂົ້າໃນຝ່າຍກຸສົນບໍ່? ບໍ່ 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 ມັນເສື່ອມເລີຍ. ໂອ້ຍ ມື້ນັ້ນພວກແມ່ອອກໄດ້ໄປລົມ ມັນສົນທະນາທຳຢູ່ວັດປ່ານາຂາມບໍ່? ຄູບາອາຈານເພິ່ນລົມກັນຫັ້ນນະ ກໍເລື່ອງນີ້ແຫຼະ ປະເດັນນີ້ແຫຼະ. ອ້າວ ຂ້ານ້ອຍນຶກວ່າມັນສະສົມຊັ້ນ. ບໍ່ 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 ຂ້ານ້ອຍກໍງົງຄືກັນ. ມາເບິ່ງເດີ ມາເບິ່ງຢູ່ນີ້ເດີ ນີ້ ນີ້ ສົມມຸດຕອນນີ້ບໍ່ນີ້ ແມ່ອອກສີໄວຈະເລີນຊານເນາະ ເອົາຕອນແມ່ອອກສີໄວຈະເລີນຊານເດີ. ແມ່ອອກສີໄວກໍບໍ່ແມ່ນໄດ້ແຕ່ຊານ ຕອນຈະເລີນຊານນະ ເອົາຈິດໄປຈົດຈ່ອຢູ່ເປັນກຸສົນບໍ່ລະ? ເປັນ ນີ້ ບໍລິກຳ ອຸປະຈາລະ ອະນຸໂລມ ຄຸດຕະລະພູ ພວກນີ້ ອັນນີ້ເອີ້ນວ່າມະຫາກຸສົນເດ້ ບໍ່ແມ່ນຊານເດ້ ມະຫາກຸສົນນັ້ນແຫຼະ ແຕ່ວ່າຍານສຳປະຍຸດຫັ້ນ ອາຈານຊິຂຽນວ່າມະຫາເດີ ມະຫາກຸສຳ ແຕ່ຕອນຊານມັນເປັນຕອນພີ້ ແມ່ອອກສີໄວນີ້ ຕອນຊານນີ້ເປັນພີ້ ເປັນພືດໝົດເລີຍ. ຄັນເຂົ້າເປັນ 10 ປີ ມັນກໍເປັນຈັ່ງຊີ້ແຫຼະ ໄປ 10 ປີ. ໂຕເສບອາລົມຍາວໆ ໂຕສະວະນະ ໂຕເປັນໂຕ ເປັນຊານນີ້ມັນບໍ່ໃຫ້ຜົນ. ອັນນີ້ເປັນຮູປາວະຈອນ ຮູປາວະຈອນ ໂຕຮູປາວະຈອນນີ້ຈະຫາຍໝົດ ຄັນຊານເສື່ອມອະ. ມີແຕ່ມະຫາກຸສົນທີ່ເກີດຂຶ້ນ ສີ່ຂະນະນີ້ແຫຼະ ກ້ອນນີ້ແຫຼະ ບໍລິກຳ ອຸປະຈາລະ ອະນຸໂລມ ໂຄຕະລະພູ ພວກນີ້ແຫຼະ. ແຕ່ພວກນີ້ຮັກສາໄວ້ໄດ້ ພວກນີ້ເປັນມະຫາກຸສົນ ມັນຈະນຳໄປພວກນີ້ ມັນຈະນຳໄປ. ເອົາ ອາຈານ ສົມມຸດວ່າຖ້າຜູ້ໃດມັກເຂົ້າຊານນັ້ນ ຈັ່ງໃດມັນກໍຕ້ອງເສື່ອມຢູ່ແລ້ວ ມັນບໍ່ສາມາດຢູ່ໄດ້ຕະຫຼອດຢູ່ແລ້ວ. ສະແດງວ່າອັນເຂົ້າມາອັນລວມໆກັນ ສົມມຸດວ່າຊາດໜຶ່ງເຂົ້າມາລວມໆກັນ 20 ປີ ແຕ່ວ່າຊາດນັ້ນກໍ ແລ້ວໄປເລີຍ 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 ເສຍເວລາລ້າ. ກໍເສຍເວລາລ້າ ແຕ່ວ່າບໍ່ແມ່ນເສຍລ້າເດ້ ມັນເປັນປັດໄຈໃຫ້ຊາດຕໍ່ໄປຈະເລີນຊານງ່າຍ. ປັດໄຈຂອງມັນນະ ມັນເຮັດໃຫ້ຈະເລີນຊານງ່າຍ ແຕ່ມັນບໍ່ໄດ້ຕາມສົ່ງຜົນຫຍັງ. ແມ່ນມະຫາກຸສົນ ຕອນເຮົາຊິໄດ້ຊານທີ່ເຮົາມີ ຕອນເຮົາຈະເລີນຊານ ຕອນເຮົາຊິເຂົ້າຊານນີ້ ມັນໄປເປັນພວກນີ້ ມັນຈະສະສົມຕົວນີ້ເປັນບຸນຕົວນີ້ທີ່ ມັນຕ້ອງເຂົ້າໃຈໄປນີ້ ແມ່ອອກສີໄວ ເຈົ້າຈະຈະເລີນປານໃດກໍຕາມ ແຕ່ມັນສົ່ງຜົນນຳເກີດເທົ່ານັ້ນ ມັນບໍ່ສົ່ງຜົນໃຫ້ເຈົ້າເຫັນຮູບ ຟັງສຽງ ດົມກິ່ນ ຊິມລົດຊາດອີ່ຫຍັງ ມັນຈະສົ່ງຜົນໃຫ້ເຈົ້າໄປເກີດເທົ່ານັ້ນ. ເກີດຢູ່ໃສ? ເກີດໃນພົມມະໂລກ ແລ້ວກໍຮັກສາໃຫ້ເຈົ້າບໍ່ຕາຍຊື່ໆ ແລ້ວກໍຖ້າເຈົ້າຕາຍຈາກຫັ້ນຊື່ໆ ນີ້ໜ້າທີ່ມັນໄດ້ແຄ່ນີ້. ເຮົາຈຶ່ງຈຳເປັນຕ້ອງຮຽນໜ້າທີ່ຂອງໂຕນີ້. ຂ້ານ້ອຍລະເຂົ້າໃຈວ່າຜູ້ເຮັດຊານສະມາບັດໄດ້ພວກນີ້ ມັນເປັນກຸສົນໃຫຍ່. ເອີ້ນວ່າເນກຂຳມະໄດ້ ເອີ້ນວ່າເນກຂຳມະໄດ້ໃດ ແຕ່ວ່າມັນບໍ່ສົ່ງຜົນ ບໍ່ສົ່ງຜົນ. ແມ່ອອກສີໄວເຂົ້າຊານ 20 ປີ ມັນໜ້າຈະຫຼາຍເນາະ ຕອນເຂົ້າຊານເນາະ ແຕ່ວ່າເວລາມັນສົ່ງຜົນ ສົ່ງຜົນໄປເປັນຕັ້ງແຕ່ນີ້ ສົມມຸດວ່າແມ່ອອກສີໄວຈະເລີນຊານປັນຈະມະຊານຊະ ມັນກໍສົ່ງຜົນເປັນດວງດຽວນີ້ ໃຫ້ແມ່ອອກສີໄວໄປເກີດໃນພົມມະໂລກແລ້ວກໍຈົບ ເຂົ້າເປັນ 20 ປີໄດ້ສ່ຳນັ້ນແຫຼະ. ໂອ້ ກໍດີແທ້ດີວ່າ ແຕ່ຄັນມັນເສື່ອມແລ້ວມັນໝົດເລີຍ. ມັນເຊື່ອງກັນໝົດເລີຍ. ຄືວ່າບໍ່ໄລ່ທີ່ສຸດ ບໍ່ເປັນ ມັນຕ່າງຈາກກຳທີ່ເປັນກາມາວະຈອນ. ງ່າຍຂຶ້ນ ມັນງ່າຍກວ່າຜູ້ທີ່ບໍ່ເຄີຍເຮັດມາເລີຍ. ໂອ້ຍ ສົ່ງຜົນອັນດຽວເນາະ ເທື່ອກໍບໍ່ຢາກໄປເກີດຢູ່ພົມອີກ. ບໍ່ ຄັນໄປເກີດໄປພົມມະໂລກນີ້ນະ ມັນຈິດໃຈປານີດກວ່າ. ແມ່ອອກສີໄວຈະບໍ່ຕ້ອງມາໂກດມາເຄືອງ ບໍ່ຕ້ອງມາບໍ່ພໍໃຈໃຜຕະຫຼອດຫຼາຍກັບ ແລະຫຼາຍຮ້ອຍກັບພ້ອມ. ເອີຍ ຂໍອະໄພ ປັນຈະມະຊານ ເພາະປັນຈະມະຊານເນາະ. ແມ່ນ ອາຈານ ທີ່ວ່າໂດນໂທດແລ້ວບາງເທື່ອກໍກາຍໄປເບິດ ແມ່ນອີ່ຫຍັງມາກໍບໍ່ຮູ້. ບໍ່ແມ່ນໃດ ຄັນພວກນີ້ນີ້ແມ່ນ ພວກນີ້ນີ້ຫຍັງ ຄັນພວກອະຮູບນີ້ແມ່ນບໍ່ໄດ້ຫຍັງ ແຕ່ພວກນີ້ນີ້ ຢ່າລືມ ແມ່ພົມ ຟັງທຳຄັ້ງແລກ ທຳມະຈັກກັບປະວັດຕະນະສູດ ພົມບັນລຸທຳ 18 ໂກດ. ມະນຸດຄົນດຽວບັນລຸທຳ ມະນຸດ ພົມ 18 ໂກດບັນລຸໄດ້ ຕິເຫຕຸກະໄດ້ ຮອງຮັບຢ່າງດຽວເດ້ ພົມນີ້ນະ ໝັ້ນໃຈໄດ້ເລີຍວ່າເປັນຕິເຫຕຸກະບຸກຄົນແນ່ນອນ. ອາຈານ ສະແດງວ່າພົມຈຳນວນນີ້ມັນກໍມີຜູ້ຮູ້ ມີໃຈພິຈາລະນາ. ມີ ມັນມີວິນຍານຢູ່ສາມວິນຍານ ຂໍອະໄພນະ ສາມທະວານ ຄືທະວານຕາ ທະວານຫູ ທະວານໃຈ. ເພິ່ນນີ້ນະ ບໍ່ມີຕັ້ງແຕ່ຄານະວິນຍານມາດົມກິ່ນ, ບໍ່ມີຊິວຫາວິນຍານມາຊິມລົດຊາດ, ບໍ່ມີກາຍະວິນຍານມາກະທົບເຢັນຮ້ອນອ່ອນແຂງ. ທຸກໆຊັ້ນມີໝົດບໍ່ຄະ? ແມ່ນ ຄຳວ່າທຸກໆຊັ້ນນີ້ໝາຍເຖິງຊັ້ນຮູບພົມ ປັນຈະໂວກາລະພູມ, ອະສັນຍີກໍບໍ່ມີ. ອະສັນຍີສັດບໍ່ມີ, ອະຮູບພົມກໍບໍ່ມີ, ບໍ່ມີພວກທີ່ເຮົາເວົ້ານີ້. ພົມທີ່ມີທັງຮູບທັງນາມ ຄື 15 ຊັ້ນກໍແລ້ວກັນເນາະ, 15 ຊັ້ນ. ພວກນີ້ກໍມີຕາຄືກັນ ເຫັນພະພຸດທະເຈົ້າໄດ້, ມີຫູຟັງທຳມະໄດ້, ມີໃຈພິຈາລະນາທຳໄດ້. ແມ່ນຮູບ. ໂອກາດບັນລຸຫຼາຍກວ່າພວກເຮົາຫຼາຍຮ້ອຍເທົ່າກັນແລ້ວກັນ ເພາະກິເລດເຂົານ້ອຍ, ກິເລດເຂົານ້ອຍນະ, ໂທສະຫາຍແນ່ນອນ, ເມດຕາກໍຫຼາຍ, ກະລຸນາກໍຫຼາຍ, ເຂົາເຈົ້ານີ້ນະ ແລ້ວບໍ່ທຸກ. ຢ່າວ່າເດີ ບໍ່ຢາກໄປ. ມັນສາມາດທີ່ຈະຟັງທຳໄດ້. ແຕ່ບາງເທື່ອກໍໄປເຂົ້າຊານຢູ່ພົມມະໂລກ ແລ້ວບໍ່ຮູ້ວ່າພະພຸດທະເຈົ້າອຸບັດຂຶ້ນໃນໂລກເລີຍກໍບໍ່ໄດ້ເລີຍເນາະ. ອາດຕະມາວ່າດີຫຼາຍ ດີກ່ອນນັ້ນນີ້, ແຕ່ວ່າພະໂພທິສັດທັງຫຼາຍນີ້ ເພິ່ນນິຍົມມາກາມາວະຈອນ ເພື່ອສັ່ງສົມບາລະມີໃຫ້ບາລະມີເຕັມໄວໆ. ບໍ່ແມ່ນເພິ່ນບໍ່ໄລ່ໃຫ້, ມັນເປັນກົດເກນຂອງມັນແບບນັ້ນ. ຄວາມຈິງເປັນແນວນັ້ນ. ບໍ່ນັບ. ທັງໆທີ່ມັນໄປຕິດຕໍ່ກັນຫຼາຍກວ່າບຸນທຳມະດາເດ້. ບຸນທຳມະດານີ້ ບຸນມະຫາກຸສົນນີ້ ຈ້າງກໍບໍ່ຕິດຕໍ່ກັນຮອດມື້ໜຶ່ງ. ຈະເຮັດບຸນໃຫ້ຕິດຕໍ່ກັນຮອດມື້ໜຶ່ງບໍ່ໄດ້, ຊົ່ວໂມງໜຶ່ງມັນຍັງຕິດຕໍ່ບໍ່ໄດ້ແລ້ວນະ, ບຸນທຳມະດານີ້ ມັນສະຫຼັບໄປສະຫຼັບມາ. ແຕ່ວ່າເຂົ້າຊານນີ້ໝົດມື້ສອງມື້ມັນກໍເປັນໄປນະ. ບໍ່ມີອະກຸສົນມາແຊກເລີຍ, ແຕ່ວ່າບໍ່ມີອີ່ຫຍັງສົ່ງຜົນໄປໃນອະນາຄົດ. ມີແຕ່ອຸປະນິໄສຊື່ໆ, ໄປຈະເລີນຄາວໜ້າກໍອາດຈະງ່າຍຂຶ້ນກວ່າເກົ່າຊື່ໆ. ມັນບໍ່ສົ່ງຜົນ ເພາະວ່າມັນ ເປັນພວກທີ່ດີ ເປັນ ບໍ່ ເປັນອັດທະຍາໄສທີ່ ບໍ່ ນີ້ ແມ່ອອກສີໄວເບິ່ງໜ້າທີ່ມັນແມ, ໜ້າທີ່ມັນ. ເປັນຫຍັງເຮົາຕ້ອງຮຽນໜ້າທີ່ນີ້? ພວກເຮົາຢາກຮູ້ແບບນີ້ເດ້ນີ້. ຄັນເຮົາບໍ່ຮູ້ໜ້າທີ່ມັນບໍ່ໄດ້. ໜ້າທີ່ມັນເຮັດຫຍັງນີ້? ເກີດ, ຮັກສາພົບ, ຕາຍ. ໄອ້ໂຕທີ່ເຫັນຮູບຢູ່ໃສ? ໂຕທີ່ເຫັນຮູບຢູ່ພີ້. ເຫັນຮູບດີໆ ຫຼືບໍ່ດີ? ຟັງສຽງດີຫຼືບໍ່ດີ? ດົມກິ່ນດີຫຼືບໍ່ດີ? ຊັບສົມບັດພັດສະຖານຢູ່ພີ້ເບິດເດ້ ແມ່ອອກສີໄວເນາະ. ເຂົ້າໃຈບໍ່? ມັນເປັນຜົນຂອງຫຍັງລະພວກເນີ້ຍ? ຄັນອັນດີໆ ກໍເດ້ ຜົນຂອງກຸສົນນີ້ແຫຼະ ອັນດີໆ ຜົນຂອງມັນນີ້ແຫຼະເນາະ ແມ່ນບໍ່? ຄັນອັນບໍ່ດີກໍຜົນຂອງອະກຸສົນ. ອາດຕະມາຈຶ່ງບອກວ່າ ໃຫ້ເຮົາຮຽນກິດເນີ້ຍ ໃຫ້ຮຽນກິດແລ້ວເຮົາຈະຮູ້ ແລ້ວເຮົາບໍ່ສັບສົນກັນແລ້ວວ່າ ບຸນສ່ວນໃດສົ່ງຜົນເປັນແບບໃດ. ຄັນເຮົາຮຽນກິດຂອງມັນແລ້ວ ຄັນເຮົາບໍ່ຮູ້ກິດຂອງມັນ ເຮົາກໍຈະສັບສົນຢູ່. ຂ້ານ້ອຍລະເຂົ້າໃຈວ່າພວກທີ່ເຂົ້າຊານຫຼາຍ ຮູບກໍຊິປະນີດຂຶ້ນ, ການຮັບ ການ ແບບນັ້ນມາຕະຫຼອດ. ອັນໂຕນັ້ນນະ ຮູບອັນນັ້ນມັນກໍເປັນຜົນຢູ່ ແຕ່ເປັນຜົນຂອງພວກກາມ ແຕ່ມັນຈະປານີດ ມັນປານີດແນ່ນອນເດ້ ຮູບກໍປານີດ ແຕ່ບໍ່ໄດ້ໝາຍວ່າເຈົ້າຕ້ອງໄປເຫັນຮູບດີ ຟັງສຽງມ່ວນ ດົມກິ່ນຫອມ ເພາະຊານນັ້ນຊີ້ນະ. ແຕ່ວ່າຮູບທີ່ຕົກແຕ່ງຕອນເຂົ້າຊານຈັ່ງໃດກໍຕ້ອງເປັນຮູບພົມຢູ່ແລ້ວ ເວລາຖ້າວ່າມັນຕາຍຕອນນັ້ນແມ່ນບໍ່ອາຈານ? ຕາຍຕອນໃດ? ເອົາ ສົມມຸດວ່າຕາຍຕອນເຂົ້າຊານ ຮູບມັນກໍຕ້ອງໄປເກີດເປັນພົມເນາະ ຕາຍຕອນເຂົ້າຊານ ຖ້າວ່າຊານບໍ່ເສື່ອມ ຮູບມັນກໍຕ້ອງເປັນພົມທີ່ປານີດ ຕາຍຢູ່ໃນຊານ. ແຕ່ວ່າຮູບມັນເປັນກາມ ກຸສົນປະເພດກາມມັນສົ່ງຜົນ ອັນນີ້ມັນສົ່ງຜົນເຮັດໃຫ້ເປັນແຕ່ຫຍັງ? ມັນສົ່ງຜົນໃຫ້ແຕ່ເປັນວິບາກວິນຍານ. ຄືອາຈານເວົ້າ ຖ້າເວົ້າແບບນີ້ນະ ມັນມີແຕ່ອັນເກີດ ຮັກສາພົບ ມີແຕ່ສາມຢ່າງ. ສາມຢ່າງ ຜົນຂອງມັນເຮັດໜ້າທີ່ສາມຢ່າງ. ແລ້ວມັນລະບໍ່ຕໍ່ອີກ? ບໍ່ມີແນວອື່ນຕໍ່ ເພາະມັນເປັນຜົນແລ້ວເດ້. ແຕ່ວ່າຮູບນີ້ເຮົາກໍຕ້ອງເຂົ້າໃຈວ່າຮູບມັນຕ້ອງປານີດຂຶ້ນນັ້ນແຫຼະ ຖືກຕ້ອງແລ້ວ. ຮູບຕົວນີ້ນະ ມັນເປັນຜົນພອຍໄດ້ ແຕ່ບໍ່ແມ່ນວິບາກມັນໂດຍຕົງ ບໍ່ແມ່ນວິບາກຂອງນີ້ໂດຍຕົງ. ແຕ່ວ່າຊານະຈິດ ມັນເປັນຈິດທີ່ປານີດເນາະ ມັນເປັນຈິດທີ່ປານີດ. ແລະ ອັດທະຍາໄສໃນການທີ່ເຂົ້າຢູ່ຫັ້ນ ມັນເພັ່ງຕົວໃດຕົວໜຶ່ງ ແລ້ວກໍເພັ່ງເມດຕາຊະ ອັດທະຍາໄສມັນກໍຊິບໍ່ເປັນແບບຄົນອັນບໍ່ມັກໂກດ. ແມ່ນ ໄປເປັນພົມແລ້ວບໍ່ໂກດເລີຍແຫຼະ ບໍ່ແມ່ນແຕ່ບໍ່ມັກໂກດ ຄັນຕອນເປັນພົມແລ້ວນະ ບໍ່ມີຄວາມໂກດເລີຍ. ບັດນີ້ສົມມຸດຄັນວ່າຢາກຮູ້ວ່າຕອນຊານເສື່ອມນີ້ນະ ອັນຖ້າວ່າເວົ້າຄືອາຈານວ່າມັນບໍ່ສົ່ງຜົນໄປແລ້ວເນາະ ແລ້ວຕົວທີ່ເຮັດມາທາງຫຼັງນີ້ນະ ຕົວເຂົ້າມາມັນບໍ່ນັບເລີຍ. ບໍ່ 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 ມີແຕ່ໂຕກ່ອນຈະເຂົ້າຫັ້ນ ມະຫາກຸສົນຫັ້ນ. ມະຫາກຸສົນຍັງນຳຢູ່ ນຳສົ່ງໃຫ້. ແຕ່ບໍ່ແມ່ນວ່າມັນຫາຍໄປແບບບໍ່ມີອີ່ຫຍັງເລີຍ ແຕ່ມັນເປັນປັດໄຈໃຫ້ເຮົານີ້ຫຍັງ ກໍບໍ່ຄືຄົນອື່ນເຮັງຫັ້ນນະ. ຄົນອື່ນຈະໂລບກໍໂລບເຕັມທີ່ແມ່ນບໍ່? ຈະໂກດຈະໂກດເຕັມທີ່ ແຕ່ເຮົາສັ່ງສົມອຸປະນິໄສແບບນັ້ນມາຫັ້ນນະ ມັນກໍເຮັດໃຫ້ເຮົານີ້ພໍຢັບຢັ້ງຊັ່ງໃຈໄດ້ຫຼາຍໆຢ່າງຫັ້ນນະ. ແຕ່ວ່າພະອາຈານ ຫຼັງຈາກທີ່ເພິ່ນມາຈຸຕິໃໝ່ນີ້ ແນວໃດກໍຕ້ອງບໍ່ໄດ້ລົງນະລົກເນາະ ຕ້ອງຢູ່. ຄັນມາຈາກພົມແມ່ນບໍ່? ມາຈາກພົມຫັ້ນນະ. ຄັນໄປເກີດເປັນພົມແລ້ວນີ້ບໍ່ລົງນະລົກແນ່ນອນ. ລົງນະລົກແນ່ນອນ. ຊາດຕໍ່ໄປຫັ້ນນະ. ຊາດຕໍ່ ຕ້ອງມາເກີດເປັນມະນຸດ ແລະ ເປັນປະເພດຕິເຫຕຸກະອີກເດ້. ເຫຕຸກະ ແມ່ນ. ຖ້າຄືພວກອາຈານ ຕິເຫຕຸກະແທ້ ແລະ ຖ້າຄືພວກອາຈານລົມກັນເພິ່ນຫຼາຍຄົນ ຂ້ານ້ອຍຢາກຖາມເພິ່ນ ຖ້າຄືພວກອາຈານເປັນຜູ້ບວດນີ້ ຍັງນິຍົມເຂົ້າຊານ? ໂອ້ ອັນນີ້ ເພາະວ່າເພິ່ນບໍ່ນັບໃຫ້. ບາງທີມັນເປັນການພັກຜ່ອນເດ້ ເຂົ້າຊານແລ້ວມັນບໍ່ຕ້ອງໄປຄິດອີ່ຫຍັງໃຫ້ມັນຟຸ້ງຊ່ານ ມັນມີຄວາມສຸກ. ຄິດເບິ່ງວ່າ ພະເຈົ້າປຸກກຸສາຕິ ອະສະລະລາຊະສົມບັດ ຈະເລີນຊານໄດ້ອະສະລະລາຊະສົມບັດເລີຍ. ມັນເປັນເຫດໃຫ້ມີຄວາມສຸກ. ເຈົ້າມັກສຸກບໍ່ນິງ? ເບິ່ງແມ່ອອກນິງຄ້ຳແກ້ມນີ້ ລາວກໍມັກສຸກ ບໍ່ ລາວບໍ່ຄ້ຳ ລາວກໍສຸກໄດ້ໜ້ອຍໜຶ່ງເນາະນິງເນາະ. ແຕ່ເຂົ້າຊານມັນເຮງກວ່ານີ້ຫຼາຍລ້ານເທົ່າຫັ້ນນະ. ເຂົ້າກັນແນວນັ້ນແຫຼະ. ແຕ່ຖາມວ່າໄປຈະເລີນຊານບໍ່ດີບໍ່? ບໍ່ແມ່ນບໍ່ດີ. ມັນກໍສ້າງອຸປະນິໄສໃນການເຮັດໃຫ້ຕົວເອງເປັນຄວາມສະຫງົບສະຫງ່ຽມ. ກິເລດເກີດບໍ່ເກີດຕອນນັ້ນນະ. ຄືເຮົາຢູ່ຕອນນີ້ ດຽວກໍໂລບ ດຽວກໍໂກດ ດຽວກໍຫຼົງ ດຽວກໍຟຸ້ງຊ່ານລຳຄານ ດຽວກໍຖີນະມິດຖາຄອບງຳແມ່ນບໍ່? ເນີ້ຍ ຄອບງຳຢູ່ແບບນີ້. ແຕ່ເຂົ້າຊານປຶບ ພວກນີ້ເກີດບໍ່ໄດ້. ແຕ່ບໍ່ໄດ້ໝາຍຄວາມວ່າມັນຈະບໍ່ເກີດ. ເພິ່ນເລີຍອຸປະມາເໝືອນກັບຫີນທັບຫຍ້າເດ້. ເປັນຈັ່ງໃດຫີນທັບຫຍ້າ? ມັນກໍບໍ່ເກີດ. ເອົາຫີນອອກປຶບ ນ້ຳໝອກຕົກໃສ່ ເປັນຈັ່ງໃດລະ? ງາມຄືເກົ່າ. ມັນກໍຕ້ອງສຳລວມອິນຊີ ສຳລວມອິນຊີ ແລະ ຄົນທີ່ໄດ້ຊານນີ້ນະ ເຂົາຈະຮັກຊານຍິ່ງກວ່າອີ່ຫຍັງ. ບໍ່ມີດອກ ອັນຄົນໄດ້ຊານລະເລາະຫຼິ້ນເຟສບຸກ ຄອມເມັນຜູ້ນີ້ ຄອມເມັນຜູ້ນັ້ນ ບໍ່ມີດອກແມ່ນ. ດົນໆເພິ່ນມາໃຊ້ຕິດຕໍ່ຫາຜູ້ນີ້ ຜູ້ນັ້ນຕິດຕໍ່ຫາ ແລ້ວໂອ້ລົມແນວນີ້ນັ້ນໄດ້ບໍ່? ມີຢູ່. ຫຼືວ່າລູກສິດເພິ່ນເປັນຄົນໄປຖ່າຍທຳມະເພິ່ນລົງ. ອັນຊິໃຫ້ໄປເລາະສ້າງຄອນເທັນຢູ່ນີ້ລະ ໂອ້ຍ ແລ້ວບໍ່ມີ. ອັນພວກເຮົາດຽວນີ້ລະເລາະສ້າງຄອນເທັນກຸບເຂົ້າຊານຕະຫຼອດ ຈະເລາະສ້າງຄອນເທັນກຸບຢູ່ຜີປ່າຊ້າພຸ້ນ ບາງຄົນກໍໄດ້. ເນາະ ເຂົາຮັກຊານຄືຫຍັງນີ້? ເຂົາຊິມາໂອ້ລົມອີ່ຫຍັງຂະໜາດນັ້ນ? ຄົນໄດ້ຊານບໍ່ຄືຄົນທຳມະດາເດ້ ແມ່ອອກເອີຍ ຈະສະຫງົບສະຫງ່ຽມ ສະຫງົບສະຫງ່ຽມ. ເພາະພາດໜ້ອຍໜຶ່ງຊານກໍເສື່ອມ ພາດໜ້ອຍໜຶ່ງຊານກໍເສື່ອມ. ຄືອາຈານເວົ້າຫັ້ນບໍ່? ພະໂພທິສັດເຫາະໄປ ໄປເຫັນພະມະເຫສີສິ້ນເຄຍ ເປັນຈັ່ງໃດ? ໂອ້ ຈ່ວຍລົງເລີຍແມ່ນບໍ່? ໄປຍ່າງກັບ ເຫັນບໍ່? ພະໂພທິສັດເອົານາງອັນທີ່ວ່າເກີດມາແຕ່ພົມມະໂລກແລ້ວ ບໍ່ມັກຜູ້ຍິງແລ້ວ ແລ້ວໄປໄດ້ຜູ້ຍິງອັນທີ່ເປັນນາງຫັ້ນແຫຼະ ເອົາໄປຢູ່ປ່າ ແລ້ວນາງເມຍເພິ່ນຫັ້ນນະ ໄປເຫັນພວກດາວບົດ ພວກອຳມາດ ແລ້ວໄປເສບສຳບາດ ແລ້ວອັນດາວລືສີຫັ້ນນະ ມັນເຫາະບໍ່ໄດ້ແລ້ວ ບຶດໜຶ່ງແລ້ວ ມັນເປັນຫຍັງຄືວ່າເຮັດໄດ້ໄວແທ້ ຄືວ່າບຶດໜຶ່ງລະເຫາະໄດ້ຄືນ. ບໍ່ແມ່ນຄົນຖາມ ໃຫ້ອາຈານຕອບ. ພະໂພທິສັດຫັ້ນ ເພິ່ນອັນ ຕາຍມາຈາກພົມມະໂລກເນາະ ເພິ່ນຕາຍມາຈາກພົມມະໂລກແລ້ວ ບັດນີ້ບໍ່ຍິນດີໃນກາມເດ້ ບໍ່ຍິນດີໃນການແຕະຕ້ອງຜູ້ຍິງເລີຍນະ. ເວລາເກີດມາແລ້ວ ແມ່ກໍລ້ຽງບໍ່ໄດ້ ຈັບຕ້ອງບໍ່ໄດ້ເລີຍ ຂຶ້ນເຊື່ອຜູ້ຍິງຈັບເພິ່ນບໍ່ໄດ້ເລີຍ ໃຫ້ກິນນົມໄດ້ເຈາະປ່ອງເອົາ ເຈາະປ່ອງໃຫ້ດູດນົມ. ໃຫຍ່ມາແລ້ວກໍບໍ່ສົນໃຈກັບຜູ້ຍິງເລີຍເດ້ ພໍ່ລະຢາກໃຫ້ມີເມຍ ບໍ່ລະຜູ້ໃດຈະສືບລາຊະບັນລັງລະ? ນີ້ອຸປະນິໄສເກົ່າບໍ່ທຳມະດາເດ້ ເຫັນບໍ່? ຂະໜາດວ່າຊານເສື່ອມເລີຍເດ້ນີ້ນະ ແຕ່ອຸປະນິໄສອອກຈາກກາມມັນຍັງມີຢູ່ ແລະມີເມດຕາດີອີກ. ແຕ່ວ່າຫຼັງຈາກນັ້ນນະ ນາງນີ້ກໍ ພະລາຊາປະກາດເນາະ ຜູ້ໃດເອົາລູກຂ້ອຍໄດ້ ຂ້ອຍຊິໃຫ້ເປັນມະເຫສີ ຍົກລາຊະສົມບັດໃຫ້ພ້ອມ. ລາວກໍໄປລໍ້ຫັ້ນແຫຼະ ດີດພິນໃກ້ເຂົ້າ ໃກ້ເຂົ້າ ໃກ້ເຂົ້າ ຄືວ່າຫັ້ນແຫຼະ. ຫຼັງຈາກຮ່ວມເສບສັງວາດກັບນາງອັນນີ້ປຶບ ຫາຍໝົດເລີຍ ແຕ່ອຸປະນິໄສເກົ່າທີ່ບໍ່ມັກຜູ້ຍິງ ທີ່ບໍ່ມັກອັນນັ້ນນະ ເຫັນຜູ້ຍິງມາບໍ່ໄດ້ບັດນີ້ ຜູ້ໃດມາກັບຜູ້ຍິງນີ້ ເອົາດາບໄລ່ຟັນເຂົາເຈົ້າເລີຍ. ຊາວບ້ານຊາວເມືອງເດືອດຮ້ອນໄປແຈ້ງແກ່ພະລາຊາ ພະລາຊາກໍຈັ່ງຄ່ອຍເນລະເທດ ບໍ່ກ້າຂ້າລູກຕົວເອງ ບໍ່ຢາກຂ້ານະ ເນລະເທດໃຫ້ໄປກັບນາງນີ້ສອງຄົນໄປຢູ່ປ່າ ໄປຢູ່ນຳກັນຢູ່ປ່າພຸ້ນແຫຼະ ແລ້ວກໍຮັກກັບແພງກັນປົກກະຕິຢູ່ເນາະ. ແຕ່ວ່າຢູ່ມາມື້ໜຶ່ງ ລືສີລາວກໍຢາກຈະອອກໄປສັນອາຫານແປກໆຫັ້ນນະ ກິນແຕ່ຫົວມັນໝາກໄມ້ເນາະ ກໍເຫາະມາ ເຫາະມາແລ້ວເຫັນຄວັນໄຟຄືເຮົາຮູ້ຫັ້ນແຫຼະ ແມ່ໝອນເນາະ ຄົນຢູ່ປ່າເນາະ. ເອະ ໜ້າຈະມີອີ່ຫຍັງໄດ້ເດນີ້ ກໍລົງໄປ. ທີນີ້ພະໂພທິສັດຕອນນັ້ນໄປຫາໝາກໄມ້ ໄປຫາຫົວມັນໝາກໄມ້ມາໃຫ້ເມຍ ໃຫ້ເມຍເຝົ້າຢູ່ບັນນະສາລາຊີ້ນະ. ລືສີໄປເຫັນປຶບ ໂອ້ ນາງອັນນີ້ລະກໍ ໂອ້ຍ ຢາກລອງຂອງໃໝ່ຄືກັນແຫຼະເນາະ ແມ່ນບໍ່? ຢູ່ແຕ່ກັບຜົວມາດົນແລ້ວ ໂອ້ ບໍ່ທຳມະດາເດ້ແມ່ອອກເອີຍ. ເຫັນກັນເທື່ອດຽວ ມາຮ່ວມເສບສັງວາດກັນເລີຍ ກໍຮ່ວມເສບສັງວາດກັນເລີຍນະ. ມັນເປັນໄປໄດ້ຂະໜາດນັ້ນພຸ້ນແມ່ອອກ ຂະໜາດວ່າຮັກຜົວກໍຮັກຢູ່ໄດ໋ນີ້ນະ ແມ່ໝອນເອີຍ ຮັກຜົວກໍຮັກຢູ່ໄດ໋ ແຕ່ວ່າສຸດທ້າຍມາຮ່ວມເສບສັງວາດກັບຜູ້ອື່ນ ຮ່ວມເສບສັງວາດກັບຜູ້ອື່ນເສີຍ. ວ່າຊັ້ນໄວ້ໃຈບໍ່ໄດ້ເລີຍເນາະ ແມ່ນບໍ່ແມ່ເອິງ? ໄວ້ໃຈບໍ່ໄດ້ ກໍເລີຍ ພະໂພທິສັດມາພໍດີບັດນີ້ ມາເຫັນລືສີກຳລັງເສບສັງວາດກັບເມຍລາວ ລາວກໍຖືພ້າໄລ່ຟັນເລີຍ ໃນຄວາມຫວງແຫນຫັ້ນນະ. ກໍທຳມະດາລະ ເມຍໃຜໃຜກໍຮັກເນາະ ແມ່ນບໍ່? ລາວກໍໄລ່ຟັນເລີຍ ຕອນນັ້ນບໍ່ຄິດຊີວິດເລີຍ ລືສີກໍໄດ້ ຫອບຜ້າແລ່ນ ແລ່ນເຕັມທີ່ ໄປຕົກນ້ຳ ຄິດວ່າຕົວເອງຍັງເຫາະໄດ້ ໂດດ ຕົກນ້ຳຈ້ອມລົງ. ຢຸດກ່ອນ ເພິ່ນວ່າ ເອົາຊານເສື່ອມແລ້ວໄປເສບສັງວາດ ມັນເສື່ອມ ຕັ້ງແຕ່ເຫັນພຸ້ນນະ ມັນກໍເສື່ອມແລ້ວ. ຢຸດກ່ອນ ຂໍເວລາບຶດໜຶ່ງ ເຫັນໂທດ ເຫັນໂທດວ່າ ປ້າ ກາມມັນທາລຸນເຜັດຮ້ອນເນາະ ມີຄວາມສຸກໜ້ອຍດຽວເນາະ ແຕ່ວ່າຄົນທຸກແສນສາຫັດເນາະ. ນຶກເຖິງນິມິດຂອງກະສິນຕົວເອງຈະເລີນຫັ້ນນະ ແລ້ວມັນຈະເລີນຈົນຕິດຕາມາຢູ່ແລ້ວເນາະ. ຕອນນັ້ນມັນບໍ່ສຳລວມຊື່ໆ ມັນລະເປັນເຫດໃຫ້ຮູບຫັ້ນນະ ມັນມາທຳລາຍຈິດໃຈ ແລະຈິດໃຈເສຍຫາຍ. ພໍຈະນຶກເຖິງດວງກະສິນໄດ້ ກໍຈະເລີນອະພິນຍາໄດ້ຄືເກົ່າ. ມັນໄວໄດ໋ ອັນແຄ່ດີດນິ້ວມືໜຶ່ງກໍແສນກວ່າຂະນະພຸ້ນແມ່ນບໍ່? ສະແດງວ່າລືສີທ່ານຕ້ອງເຮັດຊຳນານ ແລ້ວກະສິນຂອງມັນກໍຕ້ອງ ການສິນກໍຕ້ອງໃຫຍ່. ແມ່ນໆໆ ແລະແຄ່ເຫັນໂທດແລ້ວກໍຕັ້ງໃຈໃໝ່ກໍສິນດີແລ້ວນະ. ມັນບໍ່ຄືຜູ້ອື່ນເດ້ ລາວກໍຈະເລີນຊານອະພິນຍາໄດ້ຄືເກົ່າ ແລ້ວກໍເຫາະຂຶ້ນໄປ. ໄວ ເພາະວ່າເຂົາ ນິມິດມັນຍັງມີຢູ່ ສະເພາະຕອນນັ້ນທີ່ມັນເສື່ອມຊື່ໆ ຊ້ຳຊອງມາເລີຍເດ້ເນາະ. ສຸດທ້າຍແລ້ວລາວເຫາະໜີໄດ້ ກ່ອນຈະເຫາະໜີ ເວົ້າໃຫ້ພະໂພທິສັດພ້ອມ ຂ້ອຍຈະບໍ່ມາສູ່ຖິ່ນຖານຂອງມະນຸດອີກ ຂ້ອຍເຫັນໂທດຫຼາຍແລ້ວ ວ່າຊັ້ນ. ພະໂພທິສັດກໍຕົກໃຈຄືກັນ ຕາຍ ຂະໜາດລືສີມີລິດຫຼາຍຂະໜາດນີ້ເນາະ ລືສີມີລິດຫຼາຍຂະໜາດນີ້ ເປັນຫຍັງຍັງເປັນແນວນີ້ຢູ່? ກາມນີ້ບໍ່ດີເລີຍວ່າຊັ້ນ ຜູ້ຍິງນີ້ບໍ່ດີ ເພິ່ນຊິໄດ້ເປັນແບບນີ້ ຄວາມຄິດເກົ່າແບບອັນຕອນທີ່ບໍ່ທັນໄດ້ຮ່ວມເສບສັງວາດກັບຜູ້ຍິງກັບມາ ໄລ່ເມຍໜີ ເອົາໄປສົ່ງຢູ່ເຂດບ້ານຄົນລະໜີ ແຍກທາງກັນເຮົາ ຕັ້ງແຕ່ມື້ນີ້ເປັນຕົ້ນໄປ ທາງໃຜທາງມັນເຮົາ. ເຈົ້າເຫັນຜູ້ຊາຍອື່ນ ເຈົ້າກໍໄປນຳຜູ້ຊາຍອື່ນໄດ້ ຂ້ອຍກໍ say goodbye ແມ່ນບໍ່? ໄປເລີຍເນາະ ອອກປ່າບວດເລີຍ ອັນນີ້ກໍໄດ້ ໄປຈະເລີນຊານຄືກັນເນາະ. ນີ້ແມ່ອອກສີໄວຖາມມາກໍດີເລີຍນີ້ ເພາະວ່າສິ່ງໃດທີ່ເພິ່ນເຄີຍເຮັດໄດ້ ຄືອາຈານເວົ້າໃຫ້ຟັງມື້ກີ້ແຫຼະ ມັນເປັນອຸປະນິໄສເດ້. ເຖິງແມ່ນມັນເສື່ອມໄປບໍ່ສົ່ງຜົນກໍຢ່າ ແຕ່ມັນເປັນອຸປະນິໄສໃຫ້ເຮັດເທື່ອໃໝ່ມັນງ່າຍຂຶ້ນ. ຄັນບໍ່ຊ້ຳຊອງເພິ່ນກໍເຫາະບໍ່ໄດ້ດອກ. ມັນຕ້ອງຊ້ຳຊອງຫຼາຍໄດ໋ ຈັ່ງເຫາະໄດ້ໄດ໋ ອະພິນຍານີ້. ຕ່າງແຕ່ວ່າມັນເສຍທ່າ ເພາະບໍ່ສຳລວມອິນຊີ ກໍຍັງວ່າ ອາຈານຈຶ່ງບອກວ່າ ອັນຊິມາແລ່ນນຳຫຼິ້ນນຳກິນນີ້ ມັນບໍ່ມີ ອັນຜູ້ໄດ້ຊານນັ້ນນະ ເຂົາບໍ່ສົນໃຈນຳກາມະຄຸນດອກ. ມັນຂົ່ມກາມະຄຸນໄດ້ໝົດແລ້ວ ເຂົາເຈົ້າຫັ້ນນະ ຊິມາສົນໃຈອີ່ຫຍັງນຳລາບສັກກາລະ ນຳໃຫ້ໝູ່ຍ້ອງຍໍສັນລະເສີນນີ້ ກໍບໍ່ມີນ້ຳໃຈເຂົາ. ແຕ່ຄັນເຂົາເຈົ້າປ່ອຍໃຈຕອນໃດ ບໍ່ສຳລວມອິນຊີຕອນໃດ ອະກຸສົນຄອບງຳ ຊານເສື່ອມໄດ້ເນາະ. ຕົກລົງນີ້ຈົບບໍ່ມື້ນີ້ນີ້ນະ? ຈົບກິດບໍ່ມື້ນີ້ນະ? ຈົບກິດ ກິດຂອງກິດ. ວ່າອີ່ຫຍັງເກາະ? ເປັນຫຍັງ? ມີສາມຈິດ. ອໍ ສາມກິດ. ເອົາເບິ່ງ ມີສາມກິດເນາະ. ກໍຄືຫຍັງສາມກິດນະ ແມ່ແປມ? ປະຕິສົນທິ ພະວັງ ແລະ ຈຸຕິ. ມີສາມອັນ. ອໍ ມີສາມ ມີສາມທະວານເນາະ ສາມທະວານ ກໍຄືທະວານຕາ ຫູ ແລະກະໃຈ. ທຳມະດາທະວານມີຫົກແມ່ນບໍ່? ໂດຍ. ມີຫົກ ແຕ່ວ່າເພິ່ນຍັງມີແຕ່ວິນຍານທາງຕາມາເຫັນຮູບ, ວິນຍານທາງຫູມາຟັງສຽງ ແລ້ວກະວິນຍານທາງໃຈມາຮູ້ທຳມາລົມ. ເພິ່ນຈະບໍ່ຮູ້ກິ່ນ ບໍ່ຮູ້ລົດຊາດ ບໍ່ຮູ້ສຳຜັດແລ້ວ. ບໍ່ມີຮູບເລີຍເນາະອາຈານ? ບໍ່ມີປະສາດທາງຮູບ. ດັງມີແຕ່ບໍ່ມີປະສາດດັງ, ລີ້ນມີແຕ່ບໍ່ມີປະສາດລີ້ນ, ກາຍມີແຕ່ບໍ່ມີປະສາດກາຍ. ບໍ່ມີປະສາດ ບໍ່ຮ້ອນບໍ່ໜາວ. ເປັນຄົນປົກກະຕິນັ້ນແຫຼະ ເປັນຄືຄົນປົກກະຕິ ຕ່າງແຕ່ວ່າບໍ່ຮູ້ຮ້ອນຮູ້ໜາວ ບໍ່ຮູ້ກິ່ນ ບໍ່ຮູ້ລົດຊາດແລ້ວ ແຕ່ຍັງຟັງສຽງໄດ້ປົກກະຕິ ດົມກິ່ນໄດ້ປົກກະຕິນະ. ພິຈາລະນາໄດ້ອີກເນາະ. ແມ່ນ. ອ້າວ ສ່ວນກິດສີ່ຢ່າງກໍຄືມະຫາວິບາກ ເຮົາຮູ້ແລ້ວແຫຼະເນາະ. ມະຫາວິບາກເຮັດໜ້າທີ່ປະຕິສົນທິ ພະວັງ ຈຸຕິ ຕະຖາລັມພະນະ. ສ່ວນກິດຫ້າຢ່າງກໍອຸເບກຂາສັນຕິລະນະສອງດວງ ຄືຫຍັງ? ປະຕິສົນທິ ພະວັງ ຈຸຕິ ຕະຖາລັມພະນະ ແລະ ສັນຕິລະນະ ສັນຕິລະນະກິດ. ກໍຫວັງວ່າພວກເຮົາໜ້າຈະພໍຄ່າວໆ ຄັນວ່າຍັງບໍ່ທັນເຂົ້າໃຈແທ້ກໍໄປຟັງຄືນ ຫຼືໄປທວນຄືນ ໄປທວນຄືນ. ຈົບເນາະມື້ນີ້ເນາະ ຈົບເລື່ອງກ່ຽວກັບກິດນະ. ສ່ວນຖານ ຖານແທ້ນີ້ນະ ສ່ຳນີ້ນີ້ກໍຍັງບໍ່ທັນເຂົ້າໃຈແຈ່ມແຈ້ງເນາະ. ຄັນເຮົາໄດ້ໄປເຫັນວິຖີຈິດ ເຂົ້າໃຈວິຖີຈິດແລ້ວ ມັນຈັ່ງຄ່ອຍມາເຊື່ອມໂຍງຄືນ ເຊື່ອມໂຍງຄືນວ່າ ວິຖີຈິດມັນຈະເປັນແບບນີ້ ແລະມັນຍ້ອນກັບເປັນແບບນີ້ ບຸນໄປແບບນີ້ ຖານຂອງມັນ ມັນຈະຢູ່ລະຫວ່າງໃດ ລະຫວ່າງໃດ? ຖານນີ້ແມ່ນບ່ອນທີ່ຈິດເກີດ ບ່ອນທີ່ມັນເກີດຂຶ້ນ ບ່ອນມັນເກີດຂຶ້ນ ລຳດັບການເກີດຂຶ້ນຂອງມັນຫັ້ນ ເອີ້ນວ່າຖານ. ມັນເປັນລະຫວ່າງກາງຂອງໜ້າທີ່ຂອງຈິດແຕ່ລະໜ້າທີ່. ແມ່ນໆ ເຮົາຢາກຮູ້ວ່າຜູ້ໃດຢູ່ບ່ອນໃດ ເຮົາຕ້ອງຮູ້ຜູ້ທາງຂ້າງຫັ້ນ. ອັນນີ້ຄືກັນ ເຮົາຢາກຮູ້ວ່າຈິດດວງໃດເກີດຂຶ້ນຕອນໃດ ເຮົາກໍຕ້ອງຮູ້ວ່າຈິດກ່ອນໜ້າ ແລະ ຈິດຫຼັງມັນ. ແມ່ນໆ ອ່ະ ມື້ນີ້ກໍຄົງຈະພໍສົມຄວນກ່ອນ ຈົບເລື່ອງກ່ຽວກັບກິດ 14 ຈັ່ງຄ່ອຍມາເວົ້າກັນອາທິດຕໍ່ໄປ. ສ່ວນມື້ນີ້ກໍ